ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການ ແລະ ຜູ້ຕິດຕາມລາຍການຂອງເຮົາຢູ່ໃນຂະນະນີ້. ພາບ ຫຼືວ່າຂ່າວທີ່ທ່ານໄດ້ຊົມ ກຳລັງຊົມຢູ່ໃນຂະນະນີ້ ແມ່ນລາຍການປະຈຳສັບປະດາ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ຊຶ່ງມີຄະນະຈັດທຳ ມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກ Portland Oregon ທ່ານ ຈັນສີ ມະນີວັນ ຈາກເມືອງ Rockingham ລັດ North Carolina ແລະ ທ່ານ ໄມໂກ ແພງດີ ຈາກເມືອງ San Diego ລັດ California. ອາທິດນີ້ກໍເຊັ່ນເຄີຍ ພວກເຮົາກໍກັບເຂົ້າມາ ແລ້ວກໍມີຂໍ້ຄວາມຂ່າວຕ່າງໆ ຫຼືແຕ່ວ່າມີຄວາມສຳຄັນກ່ຽວກັບຢູ່ໃນປະເທດລາວຂອງເຮົາປັດຈຸບັນນີ້. ແຕ່ວ່າກ່ອນຊິເຂົ້າໃນຄອນເທັນ ຫຼືເຂົ້າວິຈານ ແລະກໍວິໄຈຂ່າວທີ່ຄອນເທັນທີ່ເຮົາມາສະເໜີນີ້ ເພື່ອເປັນການຖາມສະບາຍດີ ແລະ ໃຫ້ກຽດແກ່ທ່ານຜູ້ຕິດຕາມລາຍການພວກເຮົາ. ຂໍເຊີນທ່ານ ໄມໂກ ແພງດີ ແລະ ທ່ານ ຈັນສີ ຖາມສະບາຍດີຜູ້ຕິດຕາມລາຍການຂອງເຮົາຊະ. ຂໍເຊີນ. ໂອເຄ ເອົາ ກະກ່ອນອື່ນກະຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານຂອງພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂໍສະບາຍດີທ່ານ ຈັນສີ ມະນີວັນ ແລ້ວກໍຂໍສະບາຍດີສະມາຊິກຂອງພັນທະມິດຈາກສະຫະລັດອາເມລິກາທຸກໆຄົນ ແລ້ວກໍພ້ອມພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການເນາະ. ຂ້າພະເຈົ້າ ໄມໂກ ແພງດີ ຈາກເມືອງ San Diego ລັດ California. ແລງມື້ນີ້ເຮົາກໍມາພໍ້ກັນຕາມເຄີຍນະ. ເອົາ ກໍຂໍເຊີນຜູ້ຕໍ່ໄປແນະນຳ. ແຕ່ກ່ອນອື່ນກໍຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂກ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ເມືອງ Rockingham ລັດ North Carolina ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວຢູ່ທຸກມຸມໂລກນີ້ ພ້ອມດ້ວຍເພື່ອນສະມາຊິກນັກຕໍ່ສູ້ນັກປະຊາທິປະໄຕລາວ ທີ່ອອກຈາກບ້ານເກີດເມືອງນອນຂອງພວກເຮົາມາຕໍ່ສູ້ມານີ້ 50 ກວ່າປີຜ່ານມາແລ້ວ. ພວກເຮົາຄວນກັນຍັງຕິດຕາມໄປ ເພາະວ່າມື້ໃດປະເທດລາວບໍ່ປ່ຽນແປງການປົກຄອງ ຫຼືວ່າປະຊາຊົນບໍ່ໄດ້ຢູ່ດີກິນດີ ພວກເຮົາ ກໍຍັງຈະເວົ້າຢູ່ຈົນເທົ່າມື້ຈົບຂອງພວກເຮົາເອງເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານຈັນຊີ ແລ້ວກໍທ່ານໄມໂກ ແພງດີເນາະ. ທ່ານຜູ້ຕິດຕາມລາຍການຂອງພວກເຮົາ, ດັ່ງທີ່ຂ້າພະເຈົ້າເອງໄດ້ເວົ້າປະກາດກ່ອນເລີ່ມລາຍການວ່າ ພວກເຮົາມີຂ່າວສຳຄັນກ່ຽວກັບໃນການບໍລິຫານປະເທດຂອງພັກປະຊາຊົນປະຕິວັດລາວໄດ້ 50 ປີມາແລ້ວ. ການບໍລິຫານປະເທດມີລັກສະນະໃດ ຢູ່ໃນຂອບເຂດຂອງກົດໝາຍບໍ່ ຫຼືວ່າອົນລະເວງກັນໃນປັດຈຸບັນນີ້ ສ້າງຄວາມຫຍຸ້ງຍາກໃຫ້ແກ່ປະຊາຊົນໃນການປາກທ້ອງ ໂດຍສະເພາະເລື່ອງວິຊາອາຊີບ ເລື່ອງການຄ້າການຂາຍຕ່າງໆຫັ້ນ ກໍເພິ່ນກໍມີກົດໝາຍຂອງເພິ່ນ. ກົດໝາຍຕົວນີ້ຮ້ອງວ່າກົດໝາຍສະຫງວນວຽກ ຫຼືວ່າອາຊີບໃຫ້ແກ່ປະຊາຊົນລາວ. ໂດຍສະເພາະປັດຈຸບັນນີ້ ລາວເປັນປະເທດໜຶ່ງທີ່ພາຍໃຕ້ການປົກຄອງແບບຜະເດັດການ ໄດ້ປ່ອຍກະໃຫ້ຄົນຕ່າງປະເທດໄດ້ເຂົ້າມາຢູ່ໃນດິນແດນລາວຢ່າງໜັກໜ່ວງທີ່ສຸດ. ຢູ່ໃນຫັ້ນເວົ້າໄດ້ວ່າມາຈາກຫວຽດນາມ, ມາຈາກຈີນ, ມາຈາກໄທ. ພວກດັ່ງກ່າວນີ້ເຂົ້າມາ ແນ່ນອນເຂົາມີຕົ້ນທຶນ, ເຂົາມີເງິນ, ເຂົາມີກຳລັງຊັບ, ເຂົາມີກຳລັງແຮງ. ການຄ້າຂາຍ ກໍຫຼືວ່າການຢູ່ກິນຫຍັງຕ່າງໆຫັ້ນ ມັນເກີນຂອບເຂດໄປໃນລັກສະນະ ຈົນວ່າຮ້ອງວ່າ ອັນນ່າ ມາຍາດແຍ່ງອາຊີບຂອງພີ່ນ້ອງ ແລະ ປະຊາຊົນລາວ. ອັນນີ້ນີ້ສຳຄັນທີ່ສຸດ. ໃນມື້ນີ້ ພວກເຮົາຄະນະຈັດທຳລາຍການເຈາະບັນຫາຊອກຫາທາງອອກ ພວກເຮົາກະມີຄວາມເຫັນເຊັ່ນດຽວກັນ ແລະ ກະມີການຕິດຕໍ່ ຄັນຊິເວົ້າແລ້ວ ຕິດຕາມ ຕິດຕໍ່ກັບຂ່າວຕ່າງໆທີ່ເກີດຂຶ້ນຢູ່ໃນ ສປປ ລາວຂອງພວກເຮົານີ້ລະ. ແລະ ພວກເຮົາຫັ້ນໄດ້ເອົາຄລິບໜຶ່ງທີ່ວ່າຢູ່ໃນເຊີກູເລດ ອັນນີ້ຄລິບໂຕນີ້ບໍ່ແມ່ນແຕ່ສົ່ງມາຫາແຕ່ພວກເຮົາດອກ ແມ່ນຄລິບສົ່ງອອກທົ່ວໂລກເນາະ ທ່ານໄມໂກ ແພງດີ ແລະ ທ່ານຈັນສີ ຮູ້ຈັກວ່າ ເພື່ອຢາກໃຫ້ທ່ານຜູ້ຊົມຂອງພວກເຮົາເຂົ້າໃຈເລິກ ເຖິງວ່າປະເດັນ ແລະ ຄອນເທັນທີ່ເຮົາຈະເວົ້ານີ້ ຂ້າພະເຈົ້າຈະຂໍອະນຸຍາດຫຼິ້ນຄລິບໂຕນີ້ນີ້ ໃຫ້ຜູ້ຕິດຕາມລາຍການພວກເຮົາທັງໃນ ແລະ ນອກປະເທດ ໃຫ້ຟັງນຳກັນວ່າ ເລື່ອງພວກເຮົາທີ່ນຳມາເວົ້ານີ້ ບໍ່ແມ່ນພວກເຮົາໄດ້ປຸງໄດ້ແຕ່ງຂຶ້ນເພື່ອທຳລາຍຊື່ສຽງຂອງຄະນະກຳອຳນາດໃນລາວ ແຕ່ເປັນບັນຫາໂຕຈິງ. ຂ້າພະເຈົ້າຈະຂໍອະນຸຍາດ ມີຄວາມຍາວຢູ່ 3 ຫຼື 4 ນາທີນີ້ແຫຼະ ແຕ່ໃຫ້ອົດນຳກັນເດີ. ຂ້າພະເຈົ້າ ພວກເຮົາຊິຫຼິ້ນ ຕັດສິນໃຈຫຼິ້ນໃຫ້ເບິດຄລິບນີ້ລະ. ຂໍເຊີນຟັງລະ ພວກເຮົາທັງສາມຈະກັບຄືນມາ ມາວິຈານກັນໃນແງ່ຕ່າງໆວ່າມັນເປັນຫຍັງເກີດຂຶ້ນ. ຟັງ. ຕະຫຼາດເດ້ ຕາມຕະຫຼາດກໍມີແຕ່ຫວຽດ ຫວຽດນີ້ມີປາກມີສຽງ ດ່າຄົນລາວໄປນັ່ງຂາຍ. ເອົາໃໝ່ເດີ ຂໍໂທດ ເພາະວ່າຢາກຫຼິ້ນຕັ້ງແຕ່ກົກນະ. ໂອເຄ. ໄດ້ຊ້ຳນະ ເປັນຈັ່ງໃດວ່າເຈົ້າໜ້າທີ່ບ້ານເຮົານີ້ນະ ຄືວ່າປະປ່ອຍລະເລີງແທ້ ອັນເລື່ອງອັນອາຊີບສະຫງວນຫັ້ນຂອງຄົນລາວເຮົານີ້ນະ ມັນມີຢູ່ບໍ່? ຄັນບໍ່ມີລະເອົາອອກແມ້ ຕາມບົດບັນທຶກນະ ເອົາອອກແມ້. ຄືວ່າເຈາະຈົງມາຢ່າງດີວ່າອາຊີບສະຫງວນຂອງຄົນລາວເຮົານີ້ມັນມີ ມີແລ້ວກໍຮັກສາໄວ້ໃຫ້ຄົນລາວແດ່ ຄົນລາວກໍຄືລູກຄືຫຼານສູ່ເຈົ້າຫັ້ນແຫຼະ. ຄັນສູ່ເຈົ້າບໍ່ນຳໜ້າ ແລ້ວແມ່ນໃຜຊິກ້ານຳໜ້າ? ເປັນປາກເປັນສຽງ ເຮັດອັນເປັນຕົວຢ່າງໃຫ້ເຂົາເຈົ້າເບິ່ງແດ່. ອັນພາສາຮ້ານນ້ຳປັ່ນ ນ້ຳອັນຊາໄຂ່ມຸກຢູ່ໜ້າມະຫາໄລຊື່ໆນະ ກໍເປັນຂອງຄົນໄທ ແລະ ອັນນັ່ງຂາຍໄຂ່ຢູ່ຕາມຕະຫຼາດຊື່ໆ ກໍເປັນຂອງຄົນຫວຽດ ອັນນີ້ນະ. ແນ່ໆນີ້ນະ ເທົ່າທີ່ຂ້ອຍຮູ້ ເທົ່າທີ່ຂ້ອຍເຫັນນີ້ນະ ຄົນໄທນະ ເຂົາເຈົ້າບໍ່ໄດ້ວີຊາທຳງານມາ ມັນເປັນວີຊາອັນນັ້ນ ທ່ອງທ່ຽວ. ພໍແຕ່ວ່າມີງານຕະຫຼອດ ຕະຫຼາດນັດຫຍັງຊີ້ນະ ຂາຍຢູ່ຫັ້ນແຫຼະ. ເຮັດໃຫ້ເບິ່ງແດ່ນາ ເຮັດໃຫ້ປະຊາຊົນເບິ່ງແດ່ນາ. ຢ່າພາກັນນັ່ງເບິ່ງຫຼາຍ ອາຊີບສະຫງວນຂອງຄົນລາວນະ ຊິລໍຖ້າໃຫ້ເຂົາອອກຈາກປະເທດໝົດບໍ່? ຄັນພວກເຈົ້າບໍ່ພາກັນນຳພາປະຊາຊົນນີ້ນະ ແມ່ນໃຜຊິກ້າ? ອັນນິໄສຂອງຄົນລາວນີ້ເປັນຄົນຂີ້ເກງໃຈຢູ່ແລ້ວ ບໍ່ໄດ້ເກັ່ງເຖິງຂະໜາດນັ້ນຢູ່ບ້ານເຂົາເຈົ້າ. ເຈົ້າໜ້າທີ່ລາວ ຫຼື ສ່ວນກ່ຽວຂ້ອງນີ້ ພວກຈັດສັນຢູ່ຕະຫຼາດນະ ຊຸເຈົ້າກໍພາກັນເອົາໃຈໃສ່ແດ່ ເລື່ອງອັນອາຊີບສະຫງວນຂອງຄົນລາວນີ້ນະ. ເອົາເວົ້າບ່ອນເລື່ອງອັນທີ່ເລັກໆນ້ອຍໆນີ້ກ່ອນຊະ. ຂາຍໄຂ່ນະກໍມີແຕ່ຫວຽດ, ຂາຍຫົວຫອມ ອັນນັ້ນ ຫອມຈອກຫອມຈຽວກໍມີແຕ່ຫວຽດ. ຄັນວ່າຢູ່ແຄມຂອງບໍ ຢູ່ແຖວສີຫອມນະ ກໍມີແຕ່ຄົນໄທ. ຄັນວ່າຢູ່ໜ້າມະຫາໄລກໍມີແຕ່ຄົນໄທ. ຄົນໄທຫັ້ນນະ ວີຊາທ່ອງທ່ຽວຊ້ຳ. ໝົດເດືອນມາ 28 ມື້ມາກໍມາຕໍ່. ບໍ່ມີໃຜວີຊາທຳງານຈັກຄົນ ຍ້ອນສູເຈົ້າບໍ່ນຳພາ ຍ້ອນພວກເຈົ້ານະບໍ່ລົງກວດກາ. ເຮັດເປັນຕົວຢ່າງໃຫ້ປະຊາຊົນແດ່ນາ ໃຫ້ຟັງສຽງປະຊາຊົນເດີ ໃຫ້ສົມກັບທີ່ເພິ່ນເວົ້າຫັ້ນນາ. ລົງເຮັດໃຫ້ເບິ່ງແດ່ນາ. ອັນຄົນລາວນີ້ກໍສ່ຳກັບລູກຫຼານພວກເຈົ້າແຫຼະ ເຂົາກໍອາໄສພວກເຈົ້າແຫຼະ ທີ່ເປັນປາກເປັນສຽງນະ. ເຮັດໃຫ້ເຂົາອຸ່ນໃຈ ເຮັດໃຫ້ເຂົາສະບາຍໃຈເດ້ນາ ວ່າເຂົາມີຜູ້ນຳນີ້ ສະຫຼາດສ່ອງໃສ ສົມກັບທີ່ເຂົາຕັ້ງສາຍາໃຫ້ນັ້ນນະ. ຢ່າພາກັນກິນອັນນັ້ນ ພາສີປະຊາຊົນຫຼາຍ ພາກັນເຮັດວຽກເດ້ ຜູ້ໃຫຍ່ທັງຫຼາຍ. ຟັງປະຊາຊົນເດີ ໂຕນີ້ນະ ຟັງສຽງປະຊາຊົນເດີ. ນີ້ກໍຄືສຽງປະຊາຊົນເດີ ທ່ານຜູ້ໃຫຍ່ຜູ້ທີ່ກ່ຽວຂ້ອງທັງຫຼາຍ. ດຽວນີ້ປະຊາຊົນຮຽກຮ້ອງມາວ່າ ເຮັດຈັ່ງໃດອາຊີບສະຫງວນຄົນລາວເຮົານີ້ນະ ຄືເຈົ້າໜ້າທີ່ຄືບໍ່ມີການລົງກວດກາຕາມຕະຫຼາດແດ່? ຕາມຕະຫຼາດກໍມີແຕ່ຫວຽດ ຫວຽດນີ້ມີປາກມີສຽງ ດ່າຄົນລາວໄປນັ່ງຂາຍໃກ້ໆຊ້ຳນະ ເປັນຈັ່ງໃດ? ຂອບໃຈຫຼາຍໆ ທີ່ວ່າທີ່ໃຊ້ເວລານັ່ງຟັງ ແລ້ວກໍເທບທີ່ວ່າປະຊາຊົນທີ່ໄດ້ສົ່ງອອກຢູ່ໃນທົ່ວໂລກນີ້ ເທບໂຕນີ້ແມ່ນເທບອອກເຊີກູເລດຢູ່ໃນຢູທູບ ເວັບໄຊຊື່ວ່າແມ່ກີ້ ກໍຂໍຂອບໃຈມາໃນທີ່ນີ້ດ້ວຍ ແລະ ຂໍອະນຸຍາດເພິ່ນເອົາອອກມາ ເພື່ອຫຍັງ ມາປະກາດ ເມື່ອກະແສໃສ່ນຳກັນ ວິຈານນຳກັນ ໃຫ້ເຫັນສະພາບຕົວຈິງ ກົດໝາຍຢູ່ໃນ ສປປ ລາວ ສະເພາະກ່ຽວກົດໝາຍໂຕນີ້ແມ່ນກົດໝາຍກ່ຽວກັບການສະຫງວນອາຊີບຕ່າງໆ ໃຫ້ແກ່ພີ່ນ້ອງປະຊາຊົນລາວ. ເຮົາກໍໄດ້ຟັງນຳກັນແລ້ວ ອັນນີ້ເປັນເລື່ອງເດືອດຮ້ອນທີ່ສຸດຢູ່ໃນ ສປປ ລາວ ແຕ່ວ່າທາງຄະນະກຳອຳນາດໃນລາວພະຍາຍາມ ບໍ່ແມ່ນພະຍາຍາມດອກ ເອົາຫົວໄປນາເອົາຕາໄປໄຮ່ ແລ້ວກໍບໍ່ໄດ້ກ່ຽວ ບໍ່ໄດ້ສົນໃຈຫຍັງເບິດ. ອັນນີ້ຈະຂໍຟັງຄຳຄິດຄຳເຫັນຂອງທ່ານໄມໂຄ ແພງດີ ວ່າເປັນຈັ່ງໃດ? ກັບທ່ານຈັນສີກໍເຊັ່ນດຽວກັນເດີ ເຮົາໃຊ້ເວລາອອກນຳກັນ. ຄັບ ໂອເຄເນາະ ເຮົາກໍໄດ້ຟັງຄລິບໄປນຳກັນແລ້ວ ແລ້ວກໍຄລິບນີ້ກໍ ມັນກໍອອກທິດສອງທິດແລ້ວລະ ໃຜກໍຊິເຫັນນຳກັນເບິດແລ້ວ ຢູ່ໃນເຟສບຸກຫັ້ນເນາະ ແລ້ວເຮົາກໍເອົາອັນນີ້ມາວິເຄາະກັນເບິ່ງ ພໍ່ແມ່ພີ່ນ້ອງລາວ ໄດ້ 3 ປີ 3 ປີຫຼັງຫັ້ນ ໃຜກໍໄດ້ຍິນເບິດແລ້ວ ເພິ່ນມາອອກມາເວົ້າກ່ຽວກັບເລື່ອງວຽກທີ່ສະຫງວນໄວ້ໃຫ້ຄົນລາວເດ້. ເພິ່ນເອົາມາເຜີຍແຜ່ແລ້ວ ຊິມີຢູ່ປະມານ 32 ລາຍການ ຂ້າພະເຈົ້າຈື່ກໍ ເພິ່ນເອົາມາອ່ານມາເວົ້າຢູ່ໃນຫັ້ນ ໃຜກໍຊິໄດ້ຍິນນຳກັນເບິດລະ ພໍ່ແມ່ພີ່ນ້ອງລາວຫັ້ນກໍ ແລ້ວມາຮອດດຽວນີ້ ບໍ່ເຫັນວ່າເຮັດອີ່ຫຍັງ ມັນຕົງກັນຂ້າມເບິດ ມັນຕົງກັນຂ້າມເບິດ. ຄັນຈະເວົ້າແລ້ວນະ ສປປ ລາວນີ້ ເລື່ອງລະບຽບກົດໝາຍນະ ມີເບິດ ຂຽນໄວ້ເບິດ ແຕ່ປະຕິບັດບໍ່ໄດ້. ເວົ້າງ່າຍໆລະ ປະຕິບັດບໍ່ໄດ້. ເລື່ອງການປະຕິບັດບໍ່ໄດ້ ເຮັດແນວໃດ? ເອົ້າ ເພິ່ນກໍເຂົ້າໃຈ ເພິ່ນກໍສຳຫຼວດກວດກາ ຮູ້ຈັກຢູ່ວ່າເປັນແນວໃດ. ແລ້ວມັນເປັນຫຍັງຈຶ່ງມີບັນຫາອັນນີ້? ກໍຍ້ອນຫັ້ນແຫຼະ ຍ້ອນປະຕິບັດບໍ່ໄດ້ ຍ້ອນເຈົ້າໜ້າທີ່ອ່ອນແອ ແມ່ນບໍ່? ຜູ້ທີ່ວ່າຮັບໃຊ້ ອັນນ່າ ປ້ອງກັນດ້ານລະບຽບກົດໝາຍນີ້ ເຮັດບໍ່ໄດ້ ມັນຈຶ່ງມີບັນຫາ. ອັນນີ້ຂ້າພະເຈົ້າຊິຂໍຍົກຕົວຢ່າງ ເລື່ອງການທຳມາຫາກິນ ຫຼືວ່າເຮັດທຸລະກິດນ້ອຍຢູ່ໃນອາເມລິກາຢູ່. ຢູ່ໃນອາເມລິການີ້ນະ ເຂົາເຈົ້າບໍ່ໄດ້ຫ້າມ ຄົນເບິດໂລກມາທຳມາຫາກິນ ເຮັດທຸລະກິດນີ້ ເຮັດທຸລະກິດໃໝ່ໆນີ້. ຂ້າພະເຈົ້າມາຢູ່ນີ້ ຂ້າພະເຈົ້າເຮັດ small business ນີ້ສອງອັນແລ້ວ ກໍສຳເລັດເບິດ. ຂ້າພະເຈົ້າເຂົ້າໃຈດີ ເຂົາບໍ່ໄດ້ຫ້າມ ເຈົ້າມີຄວາມສາມາດເຮັດບໍ່? ແຕ່ມັນມີອັນແຕ່ເດ້ ບາດນີ້ ລະບຽບກົດໝາຍນີ້ແມ່ນລັດຖະບານເມືອງນັ້ນ ລັດນັ້ນເປັນຜູ້ຄຸ້ມຄອງເບິດທຸກສິ່ງທຸກຢ່າງ ອອກລະບຽບ ອອກລາຍເຊັນໃຫ້ ອອກກົດໝາຍໃຫ້. ເຈົ້າຊິ ເວົ້າແຕ່ອັນງ່າຍໆ ຊິຕັດຜົມນີ້ນະ ຊິຕັດຜົມນີ້ເຈົ້າກໍຕ້ອງໄດ້ໄປຂໍອະນຸຍາດຈາກຊິຕີ. ທີ່ຮ້ານອາຫານນີ້ຄືກັນ ກໍຈະໄດ້ໄປຂໍຊິຕີ ຂໍລາຍເຊັນ ເຂົາເອົາຟອມໃຫ້ຂຽນ ເຈົ້າຊິຂາຍຫຍັງແດ່ ເຈົ້າຊິເຮັດຫຍັງແດ່ ລາຍການ ເຈົ້າເຊັກມາກເອົາຢູ່ໃນຫັ້ນເບິດ ມັນເບິ່ງເບິດ. ຮ້ານອາຫານເຈົ້າຊິຂາຍຫຍັງ? ຊິຂາຍເຫຼົ້າຂາຍເບຍບໍ່ ຫຼືວ່າບໍ່ຂາຍ ຫຼືຂາຍແຕ່ນ້ຳຫວານໂຊດາຊື່ໆ ອາຫານຫຍັງ? ຂຽນສະເໜີເບິດ ມັນລະອຽດທີ່ສຸດ. ປະເທດທີ່ເຂົາຈະເລີນແລ້ວ ອັນນີ້ເວົ້າທີ່ວ່າປະເທດອາເມລິກາເຂົາຈະເລີນແລ້ວ ພວກຈະເລີນແລ້ວ. ຂ້າພະເຈົ້າຊິຂໍເວົ້າໃຫ້ຟັງຊະ. ບາດນີ້ ເມື່ອເປັນຊັ້ນແລ້ວນີ້ ເຂົາໄປເບິ່ງຊະກ່ອນ ແລ້ວເຂົາກໍຖາມຫາ ເຈົ້ານີ້ຮຽນຮູ້ອັນນີ້ບໍ່ ຫຼືບໍ່ຈາກໃສ ຫຼືວ່າຈາກອົບຮົມມາໃສ ເທຣນນິງມາໃສ ໄດ້ເອົາໃຫ້ມັນເບິ່ງແດ່ ບໍ່ໃຫ້ແຖວດາວເຮົາເຮັດເດ້. ເລີເຈົ້າເຮັດຈັ່ງຊີ້ ແລ້ວມັນກໍໄລ່ຄ່າທຳນຽມ ຕ້ອງໄດ້ເສຍຄ່າທຳນຽມໃຫ້ໃນການຄຳຮ້ອງຫັ້ນ ແລ້ວມື້ໃດຊິເປີດ ເຈົ້າກໍໃສ່ຢູ່ໃນຫັ້ນ ແລ້ວຮອດລະບຸຮອດມື້ແລ້ວມັນມາເບິ່ງ ມັນບອກກ່ອນເຈົ້າຊິເປີດນີ້ ຂ້ອຍຊິໄປເຮັດ inspection ກ່ອນ ຂ້ອຍຊິໄປກວດກາ ບໍ່ ມັນຖືກບໍ່ຕາມທີ່ວ່າຄວາມຕ້ອງການເງື່ອນໄຂຂອງທີ່ວ່າເຂົາວາງໄວ້ ຮ້ານອາຫານແບບໃດ ເຫັນບໍ່ ຕັດຜົມແບບໃດ ເຮັດເລັບແບບໃດ ມັນມາກວດເບິດ ມັນຕ້ອງມີລະບຽບຂອງມັນ ແລ້ວມັນກໍເອົາລະບຽບໃຫ້ເຈົ້າໄປເບິ່ງຄືກັນ ເຈົ້າເຮັດໄດ້ບໍ່ຕາມລະບຽບນີ້ ເຈົ້າຈຶ່ງວ່າເຮັດເດ້ ຄັນເຈົ້າປະຕິບັດລະບຽບນີ້ບໍ່ໄດ້ ເຈົ້າບໍ່ເຮັດ ມັນຢູ່ຫັ້ນ ສະແດງມັນອັນນີ້ ມັນໂອເຄກັນເບິດລະ ມັນຈຶ່ງລົງມາກວດເດ້ ມາກວດເບິດໃຫ້ມັນຖືກຕາມພວກອັນນ່າ ທີ່ວ່າເຈົ້າຂຽນໄວ້ໝາຍໄວ້ໃນຄຳຮ້ອງຫັ້ນ ມັນມາເບິ່ງ ເຫັນບໍ່? ແລ້ວບັດນີ້ທຸກໆ 3 ເດືອນ ມັນກໍບອກວ່າ ທຸກໆ 3 ເດືອນນີ້ ຂ້ອຍມາເຮັດ inspection ຂ້ອຍຊິມາກວດກາ ຄືຮ້ານອາຫານມັນກໍມາກວດຮ້ານອາຫານ ເວລາເຈົ້າມາຄຸກນີ້ ມັນແລ້ວປັບພຸ້ນ ມັນນຳກົ້ນ ແລ້ວມັນມີອັນເທສຂອງມັນອີກ ເຄື່ອງຂອງມັນເທສ ມັນໄດ້ມາດຕະຖານບໍ່ ມັນມາເທສເບິ່ງເບິດທຸກສິ່ງທຸກຢ່າງເດ້. ອັນນັ້ນແຫຼະເຂົາຮ້ອງວ່າພັກນຳພາ ເຫັນບໍ່? ພັກຕ້ອງໄປຖືລະບຽບກົດໝາຍເດ້. ຢູ່ຫັ້ນພາຫຍັງ? ພາປະຊາຊົນເຮັດ ພາປະຊາຊົນສ້າງ ຜູ້ປະຕິບັດຕົວຈິງແມ່ນປະຊາຊົນ. ເຮັດແລ້ວແຕ່ລະເດືອນເຈົ້າກໍຕ້ອງລາຍງານລາຍຮັບລາຍຈ່າຍ ຈະໄດ້ເທົ່າໃດ ເຂົາບໍ່ເບິ່ງໃຫ້ເຈົ້າ. ອັນນີ້ຂ້າພະເຈົ້າເວົ້າຕາມທີ່ອັນນັ້ນເດ້ ຕາມທີ່ວ່າຢູ່ອາເມລິກາທີ່ເຂົາຈະເລີນແລ້ວ ມັນບໍ່ເບິ່ງເດ້. ບັດນີ້ເຮົາມາປຽບໃສ່ອັນບ້ານເຮົາດູ ບັດນີ້ບ້ານເຮົານີ້ມັນເລະເທະ ມັນບໍ່ມີລະບຽບກົດໝາຍ ຫຼືວ່າເຮັດອອກມາແລ້ວມັນກໍເສີຍມັງ. ອັນນີ້ລະ ກໍຍ້ອນທີ່ວ່າເຮົາອ່ອນແອນີ້ລະ ອ່ອນແອຮອດພະນັກງານລະໂຕການນີ້ແທ້. ຄັນແມ່ນເວົ້າເລື່ອງຕະຫຼາດຈັດສັນນີ້ ແມ່ນພະນັກງານຈັດສັນຕະຫຼາດແທ້ແລ້ວ ເຈົ້າຕ້ອງເຄັ່ງຄັດ ຫຼືເຈົ້າກໍເອົາປ້າຍມາໃສ່ ຜູ້ໃດບໍ່ມີໃບອະນຸຍາດຫ້າມຂາຍ. ມັນຂາຍຖາມເບິ່ງມັນ ໃຊ້ໜັງສືອະນຸຍາດ ເຈົ້າຕ້ອງເບິ່ງມັນ ຈະມີຫຍັງແດ່ຖາມມັນ ຖາມເບິ່ງໜັງສືມັນຫັ້ນ ບໍ່ເຫັນລະປັບໃໝມັນ ຫຼືວ່າເຕືອນມັນຮອດສາມເທື່ອ ບໍ່ໃຫ້ເຮັດ. ແລ້ວບັດນີ້ມາເບິ່ງບ້ານເຮົານີ້ ບ້ານເຮົານີ້ເຫັນບໍ່ ມັນຮູ້ຈັກວ່າອ່ອນແອ ເຂົາຈຶ່ງມາເຮັດ ມັນຮູ້ຈັກວ່າພະນັກງານອ່ອນແອ ຫຼືບາງທີນີ້ ຜູ້ໃດເຂົາເອົາເງິນຊື້ຈ້າງຈອບອອຍພວກອັນນ່າກວດກາຕະຫຼາດແລ້ວ ເຮັດຫູໜວກຕາບອດຢູ່ ກັນຍ້ອນເຮົາອ່ອນແອ ພະນັກງານອ່ອນແອ ແລ້ວກໍກົດໝາຍກໍອ່ອນແອ ມັນຈຶ່ງມີການມົ້ວກັນແບບນີ້ແຫຼະ. ອັນນີ້ແຫຼະສຽງຈົ່ມສຽງວ່າຂອງປະຊາຊົນລາວ. ບໍ່ທັນໄປເວົ້າອື່ນ ບໍລິຫານອັນອື່ນດອກ ເວົ້າບໍລິຫານອັນຕະຫຼາດນີ້ກ່ອນນີ້ ໃຫ້ມັນໄດ້ ຂໍເວົ້າຊື່ໆຊະ. ອັນນີ້ລະເຮົາຢາກໃຫ້ເວົ້າອັນນັ້ນ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ມັນຂຶ້ນຢູ່ການບໍລິຫານຂອງພາກລັດເບິດ. ຄັນຖ້າວ່າເຮົາບໍລິຫານເຄັ່ງຄັດນີ້ນະ ມັນເປັນລະບຽບດີ ມັນກໍບໍ່ມີການສໍ້ລາດກັນ. ເປັນຫຍັງບ້ານເມືອງເຮົາຈະມີການສໍ້ລາດກັນ? ຍ້ອນບໍລິຫານເຈົ້າບໍ່ເຄັ່ງຄັດ ມັນຫຼົມ ພາກັນເຮັດແນວບໍ່ດີເບິດທຸກຄົນ. ອັນນີ້ຂ້າພະເຈົ້າຈະຂໍເວົ້າຊະ ວ່າແຕ່ປະເທດອາເມລິການີ້ເສລີບີຫົວ ປະເທດລາວນີ້ມັນບີຫົວ. ປະເທດອາເມລິການີ້ປະເທດກົດໝາຍ ປະເທດກົດໝາຍ ກົດໝາຍນີ້ມັນປ່ຽນນຳຄູ່ມື້ ມັນຂຽນນຳຄູ່ມື້ ແປງໄປນຳຄູ່ມື້ ເຮັດໄປນຳຄູ່ມື້ ມັນເປັນຫຍັງມັນເຮັດ ເພື່ອມັນຈະນຳສັງຄົມ ນຳຄົນໄດ້. ຕົວມັນຍາກ ຕົວມັນຍາກທີ່ສຸດ ເວົ້າຊື່ໆນີ້ແຫຼະ. ອັນນີ້ແຫຼະ ພວກເຈົ້າວ່າ ສຸວ່າອາເມລິກາ ອັນນັ້ນເດ້ ອາເມລິກາໂງ່ ອາເມລິກາເສລີບີຫົວ. ບໍ່ວ່າອື່ນ ມັນກໍມັນເສລີບີຫົວນີ້ ເວົ້າ ຂໍໂທດ ເຈົ້າໄປຍ່ຽວ ໄປຍ່ຽວຄຽມທາງ ມາເຫັນມາເອົາໂລດ ເຈົ້າໂລດ. ມັນຢູ່ຫັ້ນເດ້ ອັນນີ້ອັນງ່າຍໆ ຜູ້ໃດມາອາເມລິກາແລ້ວຊິຮູ້ຈັກດອກ. ເພາະສະນັ້ນ ຝາກຫາອັນຜູ້ເບິ່ງອັນແນວຕ່ຳໆ ແນວອັນນັ້ນອີກ ໃຫ້ມາຢູ່ຊະກ່ອນ. ຈັກວ່າຈັ່ງຊັ້ນລະ ອັນນີ້ແຫຼະມັນຈຶ່ງມີບັນຫາ ຍ້ອນການບໍລິຫານເຮົາອ່ອນແອເບິດທຸກສິ່ງທຸກຢ່າງ. ບໍລິຫານພາກລັດຫັ້ນ ຮຽນຫຍັງ? ຮຽນລ້າໆ ຮຽນການເມືອງໃຫ້ມັນຊາບຊຶ້ງ ຮຽນທີ່ສຸດ ມັນບໍ່ຖ້າຮຽນຫຼາຍດອກ ພໍ່ແມ່ພີ່ນ້ອງ. ອັນນີ້ມັນບໍ່ຖ້າຮຽນຫຼາຍດອກ ຄົນເຂົາສະຫຼາດເບິດແລ້ວ ແນວໃດຊິເຮັດ. ອັນນີ້ລະບັນຫາຂອງລາວ ມັນບໍ່ໄປບໍ່ມາຄືໃດເບິດ. ບໍລິຫານ 50 ປີແລ້ວ ມັນໄປບໍ່ມາອັນໃດເບິດ. ຂ້າພະເຈົ້າຂໍເວົ້ານີ້ໃສ່ ຂ້າພະເຈົ້າອ່ານເບິ່ງຢູ່ໃນການຄອມເມັນຂອງລາຍການທີວີຂອງອັນນັ້ນ ພັນທະມິດເຮົານີ້ນະ ມີບາງຄົນຄອມເມັນວ່າ ພວກເຈົ້ານີ້ບໍ່ມີວຽກມີການຫຍັງ ມີແຕ່ເວົ້າ ເວົ້າຫຼາຍ ມາເຮັດແທ້ແມ້ ມາເຮັດເບິ່ງດູ. ຂ້າພະເຈົ້າຂໍບອກໄວ້ວ່າ ພວກເຮົາເຮັດໄດ້ແທ້ ແຕ່ວ່າໃຫ້ພາກລັດຫັ້ນ ຂຽນນະໂຍບາຍອອກມາຢ່າງດີ ໃຫ້ມັນຖືກຕ້ອງຢ່າງດີ ແລະໃຫ້ເຮົາເມືອໃນນາມການຈັດຕັ້ງເຮົາເມືອແທ້ ໃຫ້ທັງລັດຖະບານອາເມລິກາຮັບພ້ອມ ແລະກະທັງສະຫະປະຊາຊາດຮັບພ້ອມ ແລະກະທັງສະຖານທູດຮັບພ້ອມ ເປັນການຈັດຕັ້ງ ມັນຈຶ່ງຄ່ອຍເວົ້າໄດ້. ພວກເຮົານີ້ເມືອແທ້ ຂ້າພະເຈົ້ານີ້ລະຊິເມືອເປັນກອງໜ້າໂລດ ບໍ່ເອົາຄ່າຈ້າງ ບໍ່ເອົາແຮງງານ ບໍ່ເອົາຫຍັງໝົດ ຢາກໄປຊ່ອຍຊື່ໆ ເວົ້າຊື່ໆດີຊະ. ຮອດມື້ນີ້ຂ້າພະເຈົ້າຊິເວົ້າລະ ເພາະວ່າມັນເຫຼືອອົດແລ້ວ. ຂ້າພະເຈົ້າອ່ານຄອມເມັນແຕ່ລະເວົ້ານີ້ ພວກເຮົານີ້ນະ ເມື່ອມັນຣີທາຍແລ້ວ ມັນຢູ່ສະຫງົບແລ້ວທຸກສິ່ງທຸກຢ່າງ ອັນນີ້ເຮົາເວົ້າໄດ້. ເຮັດອັນນີ້ເພື່ອຫຍັງ? ເພື່ອປະຊາຊົນລາວ. ປະຊາຊົນລາວທີ່ຢູ່ໃນຫັ້ນແຫຼະ ດຽວນີ້ 50 ປີແລ້ວ ມັນຈະເລີນບໍ່? ມີແຕ່ບັນຫາເບິດທຸກສິ່ງທຸກຢ່າງ. ຂໍເວົ້າຊື່ໆດີລະ ຂ້າພະເຈົ້າຂໍເວົ້າຊະ 50 ປີແລ້ວ ຄັນພັກລັດຊິເຮັດແທ້ໆ ມັນເຮັດໄດ້ເບິດທຸກສິ່ງທຸກຢ່າງ ແຕ່ມັນບໍ່ເຮັດ. ຂ້າພະເຈົ້າເບິ່ງໄປໃນເນກາຕິບ ໃນລົບ. ເພາະວ່າຫຍັງ? ພັກລັດໄດ້ມີອຳນາດ ແລ້ວກໍຢູ່ແບບນັ້ນ ກິນແບບນັ້ນ ສະໜຸກສະບາຍ ບໍ່ສ້າງບໍ່ສາ ເຮັດກໍເຮັດແປະໆບາງໆ ຄັນເຮັດຫຍັງໜ້ອຍໜຶ່ງກໍສໍ້ລາດພາກັນລັກເບິດ ຕົວະກັນເບິດ ຂ້ອຍຕົ້ມເຈົ້າ ເຈົ້າຕົ້ມຂ້ອຍ. ເອົາແມ ຂ້າພະເຈົ້ານີ້ແຮ່ງຕິດຕາມດີ ຮູ້ເບິດທຸກສິ່ງທຸກຢ່າງ ໃນການເຮັດວຽກ ເຮັດງານ ທຳງານຂອງພັກລັດຖະບານນັ້ນ. ອັນນີ້ລະບັນຫາຂອງລາວ ມັນຈຶ່ງບໍ່ໄປບໍ່ມາທາງໃດເບິດ ພາກັນເຮັດກັນເອງເບິດ. ຂ້ອຍກໍຮູ້ ເຈົ້າກໍຮູ້ ເຮັດກັນ. ນີ້ແຫຼະພໍ່ແມ່ພີ່ນ້ອງລາວ ອັນນີ້ລະສຽງສະທ້ອນປະຊາຊົນມາຈົ່ມມາວ່າຢູ່ຫັ້ນ. ໂອເຄ ເອົາເບຣກໜ້ອຍໜຶ່ງ ຄູນດາວໜ້ອຍໜຶ່ງ ແດ່ ອາຈານຈັນສິງ ແລ້ວມາລອບສອງກຳລັງຄັກ. ຂໍໂທດກ່ອນ ເອົາ ທ່ານຈັນສີໄວ້ຄຸນແນວໃດ ເອົາ ຂໍຈົບກ່ອນເດີ ຄູນດາວໜ້ອຍໜຶ່ງ. ຂອບໃຈ. ຂໍຂອບໃຈທ່ານໄມໂກນະ ເວົ້າເລື່ອງ ສປປ ລາວ ປະເທດລາວນີ້ ການທຸລະກິດຕ່າງໆ ມັນກະ ທ່ານປະທານປະເທດເພິ່ນກະເວົ້າແລ້ວ ໃຫ້ຟັງສຽງປະຊາຊົນເດີ ຟັງສຽງປະຊາຊົນເດີ. ປະຊາຊົນເວົ້າຫຍັງຂຶ້ນມາ ປະທານປະເທດເພິ່ນຮູ້ບໍ່ ຫຼືວ່າຫູໜວກຕາບອດຢູ່ປັດຈຸບັນນີ້? ປະຊາຊົນນະຮ້ອງຂໍ ແລ້ວກະການນັ້ນ ທຸລະກິດນ້ອຍ ທຸລະກິດໃຫຍ່ ກ່ອນຈະເຮັດຫຍັງລົງໄປ ມັນກໍມີກົດມີລະບຽບ. ປະເທດທີ່ເຂົາຈະເລີນແລ້ວ ພວກທ່ານກໍມື່ນຫູມື່ນຕາ ເປັນຜູ້ນຳປະເທດ ກໍຕ້ອງເບິ່ງວ່າ ອັນວ່າປະຊາຊົນຕ້ອງການແນວໃດ. ບໍ່ແມ່ນວ່າຕ່າງປະເທດເຂົາຊິມາລົງທຶນ ບໍ່ມາຄ້າຂາຍເລັກໆນ້ອຍໆ. ກ່ອນຈະເຮັດຫຍັງ ມັນກໍຕ້ອງມີອະນຸຍາດຈາກພັກ ຈາກລັດ ຈາກເມືອງ ຈາກແຂວງ ຫຼືວ່າຈາກຜູ້ນຳປະເທດພຸ້ນນະ. ຖ້າທຸລະກິດໃຫຍ່ ມັນກໍຕ້ອງຜູ້ນຳປະເທດເປັນຜູ້ອະນຸຍາດອອກມາໃຫ້ ເຂົາຄວນເຮັດຢູ່ນີ້ຈັກປີ ຈັກປີ ແລ້ວກໍຊິເຮັດຫຍັງແດ່ ເຮົາມີຜົນເສຍຫາຍຫຍັງ ກໍຕ້ອງຄິດຕ້ອງອ່ານວ່າລາຍໄດ້ລາຍຈ່າຍ ລາຍກໍຊິຜົນເສຍຫາຍແນວໃດ ກໍຕ້ອງຄິດຫຼາຍກ່ອນ. ຖ້າວ່າປະເທດໃດທີ່ບໍ່ມີຄວາມຈະເລີນຮຸ່ງເຮືອງ ແລ້ວກໍມັນກໍເປັນໄປຄື ສປປ ລາວນີ້ແຫຼະ. ພວກທ່ານເບິ່ງແມ້ ສິງກະໂປ ເຂົາເຈົ້າກໍປະເທດນ້ອຍໆ ເຂົາເຈົ້າກໍເອກະລາດກໍບໍ່ໄດ້ດົນພໍປານໃດ ເທົ່າກັນກັບລາວນີ້ແຫຼະ ແຕ່ຄວາມຈະເລີນຂອງເຂົາເຈົ້າ ຄັນວ່າຄືອັນຕົວຢ່າງເນາະ ໄປເດີນຍົນໄປຫຍັງນີ້ ຖິ້ມກົກຢາ ຖົ່ມນ້ຳລາຍລົງນີ້ ເຂົາກໍປັບໃໝກັນແລ້ວເດ້ ອັນລະບຽບຂອງບ້ານເຂົາ. ຂ້າພະເຈົ້າເຄີຍໄດ້ຜ່ານໄປແລ້ວ ອັນນີ້ເຫັນແລ້ວ ຢູ່ໃນສິງກະໂປ. ຂໍຢາກໃຫ້ຜູ້ນຳລາວຫັ້ນ ເອົາປະເທດບ້ານໃກ້ຄຽງຫັ້ນມາຊັ່ງຊາແລະເບິ່ງວ່າ ເປັນຫຍັງເຂົາຈຶ່ງຈະເລີນ ເຮັດວິທີໃດເຂົາຈະເລີນ. ພວກທ່ານເຮັດມານີ້ 50 ກວ່າປີຜ່ານມາແລ້ວ ປະຊາຊົນນັ້ນໄດ້ຮັບຄວາມທຸກຍາກ. ຕ່າງປະເທດທີ່ວ່າເຂົ້າມາທຳມາຫາກິນຢູ່ລາວຫັ້ນ ເຂົາເຈົ້າໄດ້ຮັບອະນຸຍາດບໍ່? ມີໜັງສືຖືກຕ້ອງບໍ່? ອັນນີ້ກໍຕ້ອງໃຫ້ມັນມີ. ຖ້າວ່າພວກທ່ານຈະປະແນວນີ້ ແລະປະຊາຊົນລາວບໍ່ມີວິທີເຮັດທຳມາຫາກິນ ຄົນລາວກໍໄດ້ທຸກໄດ້ຍາກ ປະເທດຊາດກໍບໍ່ຈະເລີນຮຸ່ງເຮືອງໄວ. ຖ້າປະຊາຊົນນັ້ນມີຢູ່ມີກິນ ມີວຽກເຮັດງານທຳ ກິດຈະການດີ ປະເທດລາວຫັ້ນກໍຈະເລີນ. ມັນກໍຄືປັດຈຸບັນນີ້ແລ້ວ ພວກທ່ານກໍມື່ນຫູມື່ນຕາເບິ່ງແດ່ວ່າ ຄັນເປັນຜູ້ນຳປະເທດແທ້ຫັ້ນ ພວກເຮົາຢູ່ນອກພີ້ ພວກເຮົາກໍເປັນຫ່ວງເປັນໃຍປະຊາຊົນຄືກັນ. ຖ້າພວກທ່ານຍັງເຮັດຢູ່ຈັ່ງຊີ້ຄືເກົ່າ ປະຊາຊົນກໍບໍ່ໄດ້ຢູ່ກິນດີ ບໍ່ມີໂອກາດທີ່ວ່າຈະຫາຢູ່ຫາກິນແນວໃດ ໃຫ້ແຕ່ຕ່າງປະເທດອອກມາ ແລ້ວກໍຍຶດທີ່ດິນທີ່ດອນປະຊາຊົນນັ້ນ ມັນ ມັນຖືກຕ້ອງແລ້ວບໍ່ ພວກທ່ານເໝືອນຫູເໝືອນຕາເບິ່ງບໍ່? ອັນນີ້ຢາກຖາມໂກງໆ ລາວວ່າ ພວກທ່ານເຄີຍເຫັນບໍ່? ຄັນປົກຄອງປະເທດ ແລ້ວກໍມັນກໍມີແຕ່ຂັ້ນລຸ່ມຂຶ້ນໄປຫາຂັ້ນເທິງ ຂັ້ນເທິງກໍຕ້ອງສັ່ງມາຫາຂັ້ນລຸ່ມວ່າ ບ້ານເມືອງນັ້ນເປັນແນວໃດ ອັນແຂວງນັ້ນເມືອງນັ້ນເປັນແນວໃດ ກໍຕ້ອງເບິ່ງ. ຖ້າພວກທ່ານຈະບໍ່ເໝືອນຫູເໝືອນຕາ ໃຜກິນຢູ່ບ່ອນໃດກໍກອບໂກຍກິນຢູ່ຫັ້ນ ມັນກໍຍາດກັນຮັ່ງກັນມີ ຄືປັດຈຸບັນນີ້ ປະຊາຊົນນັ້ນມັນທຸກມັນຍາກ ພວກທ່ານກໍເໝືອນຕາເບິ່ງແດ່ ປະຊາຊົນເປັນແນວໃດປັດຈຸບັນນີ້. ແຕ່ກ່ອນ 75 ປະຊາຊົນບໍ່ເປັນແນວນີ້ ແຕ່ປະເທດຈະຍັງບໍ່ຈະເລີນ. ປັດຈຸບັນນີ້ໂລກເຂົາຈະເລີນໄປຮອດດວງຮອດດາວແລ້ວ ຂຶ້ນດວງຂຶ້ນດາວແລ້ວ ພວກທ່ານຈະຍັງຢູ່ພື້ນດິນພຸ້ນອີກ ອີກ 100 ປີ ພວກທ່ານກໍຍັງບໍ່ຟູຂຶ້ນໜ້າດິນດອກ. ຄັນຖ້າພວກທ່ານຍັງຈະດຳເນີນວຽກງານແນວນີ້ຢູ່ ປົກຄອງປະເທດຊາດແນວນີ້ຢູ່ ຢາກຂໍຝາກຂໍຝັງຜູ້ນຳ ແລ້ວກໍພວກພັກລັດທັງຫຼາຍຫັ້ນ ໃຫ້ເອົາພິຈາລະນາແດ່. ຖ້າພວກທ່ານບໍ່ແມ່ນວ່າຊິອອກມາໃຫ້ວ່າຟັງຄວາມປະຊາຊົນເດີ ປະຊາຊົນເດີ ໃຫ້ສິດໃຫ້ອຳນາດປະຊາຊົນເດີ ຂົ່ມເຫງປະຊາຊົນ ປາກບໍ່ໄດ້ໄອບໍ່ດັງ ຕ່າງຊາດເຂົ້າມາຫັ້ນກໍສະໜັບສະໜູນເຂົາ ຄວາມຜິດຄວາມແມ່ນ ຕ່າງຊາດເຮັດໃດກໍຖືກໝົດ ຄົນລາວເຮັດຢູ່ໃນປະເທດຕົນເອງ ມີແຕ່ຄວາມຜິດທັງນັ້ນ. ອັນນີ້ພວກທ່ານຈະຄິດວ່າແນວໃດ? ອັນນີ້ຢາກຂໍຝາກຂໍຝັງເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານຈັນຊີກັບທ່ານໄມໂຄແພງດີ. ທ່ານຜູ້ຕິດຕາມລາຍການຂອງເຮົາຢູ່ໃນຂະນະນີ້ ລາຍການທີ່ທ່ານຊົມຢູ່ນີ້ຂະນະນີ້ ແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ໃນລາຍການມື້ນີ້ ພວກເຮົາຄະນະຈັດທຳໄດ້ນຳເອົາຄລິບ YouTube ວິດີໂອ ເຈົ້າຂອງເວັບໄຊຊື່ວ່າແມ່ກີ້ ອອກມາເຜີຍແຜ່ຊ່ວຍກັນ ເວົ້າຊ່ວຍກັນ ໃນປະເດັນຮ້ອງວ່າ ມີການຮຽກຮ້ອງວ່າ ອາຊີບສະຫງວນຕ່າງໆ ບາງແນວຂອງຢູ່ໃນປະເທດນັ້ນ ຖືກປະລະ ຖືກກົດໝາຍບໍ່ປະຕິບັດ ນຳມາປະຕິບັດ. ເມື່ອມັນເຫດການດັ່ງນີ້ເກີດຂຶ້ນ ຢູ່ໃນສາຍຕາຂອງປະຊາຊົນລາວແລ້ວ ມັນເໝືອນວ່າອະນຸຍາດໃຫ້ຄົນຕ່າງປະເທດ ຊຶ່ງແມ່ນຄົນຕ່າງປະເທດຢູ່ໃນລາວປັດຈຸບັນນີ້ ເຮົາກໍຮູ້ຈັກກັນແລ້ວ ບໍ່ຈຳເປັນຊິເອົາມາເວົ້າຫຼາຍເທື່ອ. ຄົນຈີນ, ຄົນຫວຽດນາມ, ຄົນໄທ, ຄົນຕ່າງດ້າວເຂົ້າມາທຳທຸລະກິດຢູ່ໃນຜືນແຜ່ນດິນລາວ ໂດຍມີຕົ້ນທຶນແຂງແຮງຫຼາຍກວ່າປະຊາຊົນຄົນລາວ. ຫຼັງຈາກເຂົ້າມາລຽບຮ້ອຍແລ້ວ ເມື່ອເຂົາເຈົ້າມີໂອກາດຈັ່ງຊັ້ນແລ້ວ ປະຕິບັດການຕ່າງໆ ກິລິຍາມານຍາດຕ່າງໆ ມັນເກີນກາຍເປັນທີ່ວ່າຮ້ອງວ່າຂົ່ມເຫງຄົນລາວຢູ່ໃນຫັ້ນ ມັນເປັນມາດົນແລ້ວເລື່ອງນີ້. ຄຳຮຽກຮ້ອງຂອງປະຊາຊົນລາວ ຂອງຜູ້ເຈົ້າຂອງອັນຊື່ເວັບໄຊແມ່ກີ້ນີ້ກໍ ຂ້າພະເຈົ້ານີ້ຂໍສັນລະເສີນນ້ຳໃຈອັນກ້າຫານທີ່ເພິ່ນອອກມາຮຽກຮ້ອງ ຍົກບັນຫານີ້ຂຶ້ນມາຍັງລັດຖະບານ ຜູ້ທີ່ຮັບຜິດຊອບປະຕິບັດກົດໝາຍ. ຖືວ່າກົດໝາຍດັ່ງກ່າວນີ້ກໍບໍ່ແມ່ນກົດໝາຍທີ່ປະຊາຊົນລາວຂຽນຂຶ້ນເດ້ ແມ່ນກົດໝາຍຂອງພາກລັດເພິ່ນຫັ້ນເດ້ ຜ່ານສະພາຮັບຮູ້ກັນເດ້ ມີມາໄວ້ຊ້ານານແລ້ວ ເພື່ອວ່າ ເພິ່ນອ້າງອີງວ່າເພື່ອປົກປ້ອງພີ່ນ້ອງປະຊາຊົນລາວ ແມ່ນຕົວະທ່ານ ອັນໄມໂກ ທ່ານຈັນສີ ແມ່ນແຫຼະ ແມ່ນ ກໍຍ້ອນຕົວະ ມີມາດົນແລ້ວ. ເລື່ອງປະເດັນດັ່ງກ່າວນີ້ ຂ້າພະເຈົ້າຄິດວ່າ ບໍ່ຄິດວ່າລະ ມັນຕ້ອງແມ່ນຄວາມຮັບຜິດຊອບຂອງຂັ້ນລັດຖະບານ. ລັດຖະບານນັ້ນມັນກໍເປັນກະຊວງ, ກະຊວງນີ້ມັນກໍຕ້ອງແມ່ນກະຊວງເສດຖະກິດ ແມ່ນບໍ່? ກະຊວງເສດຖະກິດນີ້ມັນກໍຕ້ອງມີພະແນກ, ພະແນກຮັບຜິດຊອບ ແມ່ນໃຜເປັນຜູ້ຮັບຜິດຊອບ ຫົວໜ້າພະແນກຫັ້ນນະ ຫົວໜ້າກະຊວງເສດຖະກິດ ເປັນຜູ້ຮັບຜິດຊອບໃຫ້ນຳປະຕິບັດກົດໝາຍດັ່ງກ່າວນີ້. ກົດໝາຍນີ້ທຳມະດາເດ້ ເຈົ້າຊິເປີດບິສເນັສ ຄືທ່ານໄມໂກ ແພງດີໄດ້ສະເໜີແລ້ວ ມັນກໍຕ້ອງມີຄືກັນຢູ່ໃນ ສປປ ລາວ. ການຄຸ້ມຄອງການປະຕິບັດກົດໝາຍນີ້ ມີການຄຸ້ມຄອງ ອະນຸຍາດອອກໃບປະກາດອາຊີບໃຫ້ຢູ່ໃນເຂດທຸລະກິດກັນໃນດິນແດນລາວຫັ້ນແຫຼະ ທົ່ວປະເທດຫັ້ນແຫຼະ. ຂ້າພະເຈົ້າຄິດວ່າ ການບໍລິຫານປະເທດນີ້ນະ ມັນຂາດຄວາມໂປ່ງໃສລະ ອ່ອນແອທີ່ສຸດລະ. ບໍ່ມີຫົວບໍ່ມີຂາ ເວົ້າໄດ້. ບັນຫາຄົນຕ່າງດ້າວທີ່ເຂົ້າມາຍາດແຍ່ງອາຊີບ ມັນບໍ່ເປັນບັນຫາໃຫຍ່ ຄັນຖ້າກົດໝາຍຂອງພວກເຮົາຫັ້ນ ຂອງປະເທດຫັ້ນ ມີຫົວມີກາແຂງແຮງນະ. ມັນຕ້ອງເປັນລະບຽບ ຄືທ່ານໄມໂກ ແພງດີໄດ້ເວົ້າຢູ່ເມືອງອາເມລິກາ ຕົວະເຂົາເຈົ້າບໍ່ໄດ້ ຕົວະເຂົາເຈົ້າບໍ່ໄດ້ ເພິ່ນໝາຍຄວາມວ່າຕົວະກົດໝາຍບໍ່ໄດ້ເດ້ ແມ່ນຕົວະ. ມັນຢູ່ຫັ້ນ ເມືອງລາວນະ ກົດໝາຍມັນໃຜຊະນະ ກໍພາກລັດຕົວະເປັນຜູ້ກຳ ທຸກສິ່ງທຸກຢ່າງເພິ່ນຄືວ່າເພິ່ນເຂັ້ມແຂງ ກະດອກກະເດຍແທ້. ຜູ້ໃດເຮັດຫຍັງເພິ່ນຮູ້ຈັກເບິດ ໂດຍສະເພາະໄປອ້າປາກວ່າຢາກໃຫ້ມີປະຊາທິປະໄຕ ແມ່ນຫາຍສາບສູນໂລດ. ແມ່ນບໍ່? ນີ້ລະ ເຮົາມາເວົ້າກັນ ສົມທຽບໄດ້ນີ້ກໍ ອັນປະຊາຊົນຍົກຂຶ້ນມານີ້ແມ່ນແລ້ວ ພວກເຮົານັ່ງເວົ້າຢູ່ນີ້ ເວົ້າຊ່ອຍປະຊາຊົນລາວເດີ ບໍ່ແມ່ນຫາເລື່ອງຫາລາວເດ້ ແມ່ນເວົ້າຕາມເຫດການຂອງປະເທດທີ່ເກີດຂຶ້ນນັ້ນ ນີ້ສຳຄັນທີ່ສຸດ. ຂ້າພະເຈົ້າຄຶດມາຟັງເບິ່ງນີ້ໃນຄລິບຫັ້ນ ທ່ານ ທອງລຸນ ສີສຸລິດ ປະທານ ສປປ ລາວ ປະເທດລາວ ມາຮ້ອງວ່າ ໃຫ້ຟັງປະຊາຊົນເດີ ໃຫ້ຟັງປະຊາຊົນເດີ. ຂ້າພະເຈົ້າລະຄຶດວ່າ ປະທານປະເທດຍັງໄດ້ມາຮຽກຮ້ອງໃຫ້ພະນັກງານປະຕິບັດກົດໝາຍນັ້ນ ທີ່ຮັບຜິດຊອບເລື່ອງກົດໝາຍນີ້ ໃຫ້ປະຕິບັດວຽກການ ມັນສົມຄວນບໍ່? ໃນເມື່ອເຈົ້າເອງເປັນປະທານປະເທດພຸ້ນ ຫຼຸດລົງມາບໍ່ມີໃຜໃຫຍ່ກວ່າເຈົ້ານະ. ແມ່ນແລ້ວ ລັດຖະມົນຕີ ພະນັກງານກໍແມ່ນລູກນ້ອງເຈົ້າເບິດ. ເຈົ້າບໍ່ຟັງບໍ່? ຂ້າພະເຈົ້າຄິດວ່າເພິ່ນອອກມາເວົ້າຊັ້ນ ເພິ່ນເສຍແລ້ວ ເສຍເຄຣດິດແລ້ວ ຂາດສະມັດຕະພາບແລ້ວ ຂາດການ ເລື່ອງບໍລິຫານນີ້ ເພິ່ນບໍ່ຮູ້ຈັກວ່າວຽກການຊິເຮັດຫຍັງ ຫຼືວ່າເພິ່ນນັ້ນເອງປົກຄອງ ແລະ ເປັນຫົວໜ້າປະເທດຊື່ໆ. ລັດຖະບານນັ້ນກໍມີນາຍົກ ເພິ່ນກໍສັ່ງລົງມາແລ້ວແມ້ ນາຍົກເປັນນາຍເພິ່ນບໍ? ຫຼືວ່ານາຍົກກໍເປັນລູກນ້ອງປະທານປະເທດ? ຕ້ອງຖາມໂຕນີ້ເດ້ ຂ້າພະເຈົ້າຖາມໂຕໃຫຍ່ໂລດ. ອັນນີ້ເປັນເລື່ອງສຳຄັນ. ທ້າຍສຸດມາແລ້ວ ແມ່ຈັນ ພາບພົດທີ່ອອກມານີ້ ແມ່ນປະກາດຊື່ໆ ເວົ້າຊື່ໆ. ບ້ານເມືອງນີ້ ການບໍລິຫານປະເທດນີ້ ອ່ອນແອທີ່ສຸດ ບໍ່ມີຫົວບໍ່ມີຂາ. ຄັນປະທານປະເທດຍັງຮຽກຮ້ອງໃຫ້ພະແນກກະຊວງທີ່ຮັບຜິດຊອບລົງມາກວດສອບເລື່ອງສະຫງວນອາຊີບ ກົດໝາຍສະຫງວນອາຊີບຂອງຄົນລາວ ສະແດງວ່າເພິ່ນບໍ່ມີນ້ຳຢາຫຍັງແລ້ວ. ຜູ້ນຳປະເທດຍັງຮຽກຮ້ອງໃຫ້ພະແນກຮັບຜິດຊອບທາງດ້ານກົດໝາຍກ່ຽວກັບຄຸ້ມຄອງເລື່ອງການສະຫງວນອາຊີບນີ້ນະ. ຂ້າພະເຈົ້າເຫັນສອງບັນຫາໃຫຍ່ເດີ. ທີໜຶ່ງ ແມ່ນບໍ່ມີພະນັກງານຮັບຜິດຊອບ ຂາດຮັບຜິດຊອບ. ທີສອງ ແມ່ນເພິ່ນເລືອກປະຕິບັດ ມີກົດໝາຍຫາກເລືອກປະຕິບັດ ບໍ່ປະຕິບັດຫັ້ນນະ. ນີ້ລະ ມັນເປັນເຫດຜົນອັນໜຶ່ງ ພໍ່ແມ່ພີ່ນ້ອງປະຊາຊົນລາວໃນປະເທດ ແລະ ຜູ້ທີ່ໂຈມຕີນະ ວ່າພວກເຮົາຜູ້ເຖົ້າວ່າມີແຕ່ເວົ້າຫັ້ນນະ ວ່າຫັ້ນກໍ ພວກເຮົານີ້ເຫັນວ່າເລື່ອງທີ່ເກີດຂຶ້ນນີ້ ແມ່ນເກີດຂຶ້ນຈາກການບໍລິຫານປະເທດຂາດສະມັດຕະພາບ. ຄະນະກຳອຳນາດໃນລາວ ກຳອຳນາດບໍລິຫານປະເທດມາໄດ້ 50 ປີເຕັມ ຂາດສະມັດຕະພາບການບໍລິຫານປະເທດທຸກປະການ ທຸກຂັ້ນຕອນ ຂາດການພັດທະນາບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ປະຕິບັດໜ້າທີ່ຮັບຜິດຊອບ ຮັບໃຊ້ປະຊາຊົນ ກິນພາສີປະຊາຊົນ ດັ່ງທີ່ໃນຄລິບເພິ່ນເວົ້າຫັ້ນ ເຂົາເຈົ້າເວົ້າຖືກເດ້. ແມ່ນແລ້ວ ນີ້ລະເປັນສຳຄັນ. ຮອດມື້ນີ້ນີ້ ຂ້າພະເຈົ້າເວົ້າໂລດ ພັກລັດຫັ້ນ ຄັນເຂົາຊິແກ້ບັນຫານີ້ນະ ສ່ຳນີ້ນະ ເຂົາແກ້ໄດ້ແຕ່ດົນແລ້ວ ທ່ານມາໂກ ແພງດີ ຄືທ່ານເວົ້າລະ. ແຕ່ເຂົາມີເຈດຕະນາໂດຍກົງເດ້ ໂດຍຕົງໂລດ ບໍ່ປະຕິບັດຕາມກົດໝາຍທີ່ເຂົາເອງຂຽນຂຶ້ນ, ພັກປະຊາຊົນປະຕິວັດລາວ ໂດຍຜ່ານສະພາຂຽນແຕ່ງຂຶ້ນ ເພື່ອຫຼອກລວງປະຊາຊົນລາວ ວ່າພວກເຂົາເປັນຄົນມີທ່ຽງທຳ, ຮັກປະຊາຊົນລາວ, ຍາມນັ້ນກໍຍົກຖືປະຊາຊົນລາວເປັນໃຫຍ່. ເພິ່ນເວົ້າເດ້ ແມ່ນບໍ່ທ່ານຈັນສີ? ຖືກຕ້ອງ ຄຳເວົ້າເພິ່ນເດ້. ທອງລຸນ ສີສຸລິດ ເວົ້າຫຼາຍກວ່າໝູ່ ເລື່ອງນີ້ນະ ອ້າງອີງ. ທ້າຍສຸດມາແລ້ວ ແມ່ນເຂົາປົກປ້ອງຜົນປະໂຫຍດຂອງພັກລັດຂອງເຂົາເອງ, ປົກປ້ອງຜົນປະໂຫຍດເຊື້ອສາຍລາຍລ່ອງ ແລະ ຜູ້ທີ່ເຫັນພ້ອມກັບນະໂຍບາຍຂອງເຂົາ, ຜູ້ທີ່ເຫັນພ້ອມນະໂຍບາຍຂອງເຂົາ ອັນກັບມາດ່າພວກເຮົາຫັ້ນນະ ວ່າພວກກູເຖົ້າ ຕູເຈົ້າບໍ່ເຮັດຫຍັງຫັ້ນນະ. ນີ້ລະ ມັນເອົາສະໝອງສ່ວນໃດມາເວົ້າ? ຜູ້ເຖົ້ານີ້ບໍ່ສາມາດຢູ່ໃນ ສປປ ລາວ ມີຄວາມ ຫຼື ມີສິດອອກວິຈານການຜິດພາດຂອງການບໍລິຫານປະເທດໄດ້ຊັ້ນຫວາ? ຂ້າພະເຈົ້າຈຶ່ງໄດ້ຖາມວ່າ ເອົາສະໝອງສ່ວນໃດຂອງທ່ານມາເວົ້ານີ້? ຂ້າພະເຈົ້າຄິດວ່າພວກດັ່ງກ່າວນີ້ບໍ່ແມ່ນຄົນສ່ວນໃຫຍ່ ທ່ານໄມໂກ້ ແພງດີ ທ່ານຈັນສີ ເປັນພຽງແຕ່ລູກແຫຼ້ງຕີນມືຂອງພັກລັດຫັ້ນຊື່ໆ ພວກນີ້. ອັນໃດເພິ່ນກໍເອົາເພິ່ນຮຽນ, ມັນຮຽນຫຍັງ? ມັນຮຽນເອົາແຕ່ຄວາມຊົ່ວຕົວະ ມາບໍລິຫານປະເທດ ເທົ່ານັ້ນແຫຼະ ທ່ານໄມໂກ້. ມີເອົາເລີຍ ຕໍ່ເລີຍ ມີເອົາໃຫ້ມັນເຖິງຖອງເລີຍ. ເອົາ ຊິຂໍເພີ່ມອີກເນາະ. ຕາມຂ້າພະເຈົ້າເບິ່ງແລ້ວນີ້ກໍ ເລື່ອງເງິນງົບປະມານ ຫຼືວ່າເງິນລາຍໄດ້ເຂົ້າຊາດນີ້ນະ ແມ່ນຢູ່ອາເມລິກາຄືກັນ ແມ່ນເລື່ອງເກັບພາສີອາກອນ ໃນເລື່ອງແທັກເດ້ ແຕ່ເຂົາບໍ່ຕົກເຮຍເສຍຫາຍເດ້. ໂຕນີ້ແຫຼະ ເລື່ອງເກັບພາສີອາກອນນີ້ຕ່າງໆນີ້ ເຂົາບໍ່ຕົກເຮຍເສຍຫາຍ. ໂຕນີ້ແຫຼະ ມັນຈັ່ງ ລັດຖະບານຈຶ່ງມີເງິນ ແລະເຂົານີ້ນະ ແຕ່ລະລັດ ແຕ່ລະສະເຕດນີ້ນະ ເວລາເຂົາເກັບພາສີອາກອນມາແລ້ວ ເຂົາອອກ ເຂົາປະກາດທີວີເດ້ ປີນີ້ເກັບໄດ້ເທົ່ານີ້ເດີ ໄດ້ຈັກລ້ານຈັກຕື້ ເຂົາເວົ້າເດ້ ຄືຄາລິຟໍເນຍນີ້ເກັບໄດ້ເທົ່າໃດ ໄດ້ມາແລ້ວຊິເອົາໄປໃສ ມັນບອກໂລດ ຊິເອົາໄປຝ່າຍສຶກສາເດີ ສາທາເດີ ການຂົນສົ່ງເດີ ເຂົາອອກທີວີ ຈັກເປີເຊັນ ຈັກເປີເຊັນ ທີ່ເອົາໄປຊ່ອຍໃສຊ່ອຍໄປ. ແລ້ວກໍແຕ່ລະປີນີ້ເຂົາກໍມີການໂຫວດເລືອກກັນ ໂຕໃດ ພະແນກໃດທີ່ຈຳເປັນຕ້ອງໄດ້ເພີ່ມຂຶ້ນ ເຂົາ ນີ້ແຫຼະ ເຂົາປ່ອງໃສ ເຂົາປ່ອງໃສເດ້ ເອົາໄວ້ຫຍັງ ອອກມາເວົ້າໃຫ້ປະຊາຊົນຟັງ ເງິນທີ່ພວກເຈົ້າເສຍພາສີອາກອນໄປນີ້ ມັນເອົາເຂົ້າລັດ ແລະລັດກໍເອົາໄປບໍລິຫານບ້ານເມືອງຕໍ່ ສືບຕໍ່. ມັນບໍ່ຄືລາວ ສປປ ລາວນີ້ ໂຕນີ້ລະບັນຫາສຳຄັນທີ່ສຸດ ແມ່ນເລື່ອງເກັບພາສີອາກອນ ຊິແມ່ນຂາອອກຂາເຂົ້າໃນ ຫຼື ຕ່າງປະເທດນີ້ລະ ໂຕນີ້ສຳຄັນທີ່ສຸດ. ຄັນຖ້າບໍລິຫານໂຕໄດ້ນີ້ ອັນນີ້ໄດ້ ຕົກເສຍຫາຍ ມັນບໍ່ມີບັນຫາປານນີ້. ອັນນີ້ແຫຼະ ໄປເບິ່ງໂລດ ພວກພາສີອາກອນຢູ່ນຳ ສປປ ລາວນີ້ ພວກນັ້ນລວຍເບິດ ພາກັນເຮັດເບິດ ນາຍພາເຮັດເດ້. ຂ້າພະເຈົ້າຖາມພວກນີ້ ມານີ້ ພວກເຈົ້າຄືລວຍແທ້ ໂອ້ຍ ນາຍພາເຮັດ ນາຍເຊັນແຫຼະ ເພິ່ນວ່າ ລູກນ້ອງກໍເຮັດນຳ ເພິ່ນວ່າ ເຂົາວ່າຈັ່ງຊັ້ນເດ້. ແລ້ວບາດມັນກໍບໍ່ກ້າເມືອ ເມືອຫຍັງເຂົາຊິຈັບ ມັນບອກ ພາກັນເຮັດເບິດ. ເອົ້າ ມັນເປັນຈັ່ງຊັ້ນເດ້ ພວກມາແຕ່ ສປປ ລາວ ທົ່ວ ຂ້າພະເຈົ້າບໍ່ຮູ້ ຂ້າພະເຈົ້າຕິດຕາມເບິດ. ອັນນີ້ລະ ຍ້ອນຫຍັງ? ຍ້ອນກັບພັກລັດລະພາກັນເຮັດ. ພວກເຈົ້າກໍສູ້ນຳກັນ ພວກເຈົ້າກໍຕົກສັດຊື່ນຳກັນ. ຜູ້ໃດວ່າຊິເສຍສະຫຼະເຮັດແທ້ທຳຈິງ ຢາກວ່າຈັ່ງຊັ້ນລະ. ນີ້ລະບັນຫາຂອງລາວ ມັນຈຶ່ງແກ້ບໍ່ຕົກ ເລື່ອງການຮົ່ວໄຫຼນີ້ລະ. ຄືເພິ່ນເວົ້າຫັ້ນແຫຼະ ຜູ້ໃດລ້ຽງມ້າກໍກິນຂີ້ມ້າ ຜູ້ໃດລ້ຽງຊ້າງກໍກິນຂີ້ຊ້າງ. ນີ້ລະຄວາມງ່າຍໆ ໃຜກໍເຂົ້າໃຈເບິດ. ຄັນປະຕິບັດໂຕນີ້ໄດ້ນະ ການພັດທະນາງົບປະມານລາວນີ້ບໍ່ເປັນແບບນີ້ ມັນພໍໄດ້ຢູ່. ເບິ່ງແມ້ ຢູ່ສະພາ ເພິ່ນກໍປົກສຽງກັນ ບໍ່ແມ່ນຂອງງ່າຍ. ສສ ນີ້ເພິ່ນກໍຈະອອກກັນເບິດພຸ້ນ ແຕ່ 4-5 ປີຫຼັງ. ທ່ານຫຍັງ ທ່ານດວງດີບໍ່ ທ່ານຫຍັງ ຂ້າພະເຈົ້າເບິ່ງລາວເວົ້າແມ່ນຄວາມລະເບີດ. ໂອ້ຍ ລາວວ່າ ຂ້ອຍໄປເບິ່ງຢູ່ການຂົນສົ່ງ ຢູ່ໃນ 24 ຊົ່ວໂມງເຮັດວຽກ ແລ້ວເງິນມັນໄປໃສເບິດ ລາວເວົ້າ. ອັນນີ້ແຫຼະ ເງິນທີ່ໄດ້ເກັບມັນບໍ່ສົມຄຸ້ມຄ່າທີ່ເຮົາເຮັດວຽກ. ໃຫ້ພາກັນຜ່ອງໃສດີໆແມ້ ກວດກາກັນດີໆແມ້ ມັນໄດ້. ອັນນີ້ນີ້ລັດຖະບານບໍ່ມີເງິນ ເຮັດຫຍັງກໍບໍ່ໄດ້ ເຫັນບໍ່? ອ່ອນແອໄປເບິດ ລະບຽບກົດໝາຍກໍອ່ອນແອໄປເບິດ ອ່ອນແອແລ້ວ. ພະນັກງານເງິນເດືອນມັນກໍບໍ່ພໍກິນ ຄືອັນນ່າ ອາເມລິກາເຂົາເບິ່ງເດ້ ເງິນເດືອນກັບວຽກເຂົາອັນນີ້ໃຫ້ມັນພໍກັນ ໃຫ້ມັນບໍ່ໃຫ້ຫຼຸດ ໃຫ້ມັນກ້ຳເກິ່ງກັນຫຍັງ ໃຫ້ມັນເຮັດວຽກ. ຄັນຄົນເຮົານີ້ ມັນບໍ່ມີເງິນ ແລ້ວເງິນມັນພໍກິນ ມັນຫິວ ມັນກໍບໍ່ຢາກເຮັດວຽກ. ຂ້າພະເຈົ້າກໍບໍ່ຕີພະນັກງານລາວເທື່ອ ອັນນີ້ກໍແມ່ນເລື່ອງໜຶ່ງ. ພະນັກງານເຫັນບໍ່ ມັນບໍ່ພໍກິນ ມັນກໍຫາຖູໄຖເອົາ ຄືຕຳຫຼວດປ້ອມບັກວິດຫັ້ນແຫຼະ ຜູ້ໃດໃຫ້ມັນເທົ່າໃດມັນກໍເອົາ ເງິນມັນບໍ່ພໍ. ບັດນີ້ເຮົາມາກວດກາເບິ່ງແນວໃດ ຍ້ອນວ່າເງິນເຂົາບໍ່ພໍ ຊິຂຶ້ນມາໃດກໍວ່າກັນ ຊິບໍລິຫານແນວໃດກໍວ່າກັນ ຂຶ້ນໃຫ້ແລ້ວ ພໍແລ້ວ ຍັງເຮັດບໍ່ໄດ້ຢູ່ ຕ້ອງກວດການຳເອົາຜູ້ນັ້ນແຫຼະ ຂ້ອຍຂຶ້ນໃຫ້ເຈົ້າພໍຢູ່ພໍກິນ ເວລາເງິນຂະໜາດນີ້ນີ້ ມັນໄດ້ລະ ພໍຢູ່ພໍກິນແລ້ວ ເຈົ້າເປັນຫຍັງເຮັດບໍ່ໄດ້ ອັນນີ້ເຈົ້າຕ້ອງບໍ່ຊື່ສັດ ຈັບມັນ ເຫັນບໍ່? ມັນຕ້ອງເປັນຈັ່ງຊັ້ນ. ອັນນີ້ກໍພັກລັດລະພາກັນເຮັດ ເຮັດແມ້ ພວກເຈົ້າປະຊຸມກັນແມ້ ຊິວ່າຈັ່ງໃດກໍວ່າ. ຂ້າພະເຈົ້າຟັງຢູ່ ປະຊຸມກັນແຕ່ລະປີ ຕົ້ນປີ ກາງປີ ບໍ່ ທ້າຍປີ ຢູ່ໃນ ສປປ ລາວຫັ້ນ. ອັນນີ້ລະຕ້ອງເຮັດໃຫ້ມັນໄດ້ ອັນນີ້ຕ້ອງທັນແທ້. ອັນນີ້ ສປປ ລາວນີ້ເກັ່ງແຕ່ເລື່ອງການເມືອງ ແຕ່ເລື່ອງຈັບຄົນນາບຂູ່ຫັ້ນ ເກັ່ງໂພດ. ຜູ້ໃດເວົ້ານີ້ປາບ ມັນພໍແລ້ວ ມັນເບິດແລ້ວ ມັນເບິດຍຸກແລ້ວ ອັນເລື່ອງປາບນີ້ ເວົ້າຊື່ໆນີ້ລະ ເຫັນບໍ່? ເຂົາບໍ່ເວົ້າບໍ່ວ່າອີກແລ້ວ. ແມ່ນຢູ່ ພວກເຈົ້າເວົ້າສະໄໝແຕ່ບຸນ ພວກເຈົ້າເຮັດເສິກເຮັດຫຍັງຫັ້ນ ແຕ່ວ່າອັນນີ້ມັນສະຫງົບເບິດແລ້ວ ຊິເອົາມາເວົ້າເລື່ອງປາບນີ້ບໍ່ໄດ້. ອັນນີ້ແຫຼະເຂົາຈຶ່ງຮ້ອງວ່າລະບອບພວກເຈົ້າ ລະບອບຜະເດັດການ ປະຊາຊົນຢ້ານ. ຈັກຢ້ານບໍ່ຢ້ານແຫຼະ ເດັກນ້ອຍເບບີມັນຢູ່ໃນທ້ອງນີ້ມັນຢ້ານແລ້ວ ເພາະວ່າພໍ່ແມ່ພາມັນຢ້ານ. ຈັ່ງຊັ້ນກໍຍັງລະບອບພວກເຈົ້າເຮັດແນວນັ້ນ ເຮັດໃຫ້ມັນຢ້ານ ມັນກໍຢ້ານຄົນ. ຖືພາຢູ່ໃນທ້ອງນີ້ ມັນຢ້ານລະ ຍ້ອນຢູ່ໃນທ້ອງພຸ້ນ. ແປວ່າອັນນີ້ລະ ຂ້າພະເຈົ້າຍົກຕົວຢ່າງ ອັນນີ້ໃຫ້ເວົ້າ ຂ້າພະເຈົ້າເວົ້າໃຫ້ຄິດເດ້ ໃຫ້ຜູ້ນຳມັນຄິດ. ຊິແກ້ໄຂມັນໃດກໍແກ້ໄຂ ຊິວ່າຈັ່ງໃດກໍວ່າ. ພວກເຮົາເວົ້າອັນນີ້ບໍ່ແມ່ນພວກເຮົາໂຈມຕີ ຕ້ອງເຮັດອັນໃດໃຫ້ມັນຖືກຢູ່ຫັ້ນ ເພາະວ່າດຽວນີ້ໂລກແຫ່ງຄວາມເປັນຈິງຂອງເຮົາມັນຈະເລີນ ມັນໄປຫຼາຍແລ້ວ. ທ່ານຊິມາເອົາອັນທິດສະດີແຕ່ຄາວ 30 ປີ 40 ປີ ເຮັດການປະຕິວັດ ເວລາພວກທ່ານຄົ້ນຄວ້າທິດສະດີຢູ່ໃນຖ້ຳພຸ້ນ ມັນໃຊ້ການບໍ່ໄດ້. ມັນໃຊ້ການບໍ່ໄດ້. ເບິ່ງແມ້ໂລກຈະເລີນເຂົາເຮັດກັນແນວໃດ ເຂົາຈຶ່ງຄ່ອຍໄປ ພັດທະນາຈຶ່ງຄ່ອຍໄປ. ເບິ່ງແມ້ເຂົາເຮັດ. ອັນນັ້ນລະ ເວົ້າມານີ້ຢາກໃຫ້ປະຊາຊົນລາວຄິດ ເຮົາຕ້ອງຄິດນຳກັນເດ້. ເຮົານີ້ຕ້ອງມີການປຽບທຽບຄືກັນ ປຽບທຽບພາຍໃນພາຍນອກ ປຽບທຽບທັງໂລກເຂົາເຮັດກັນແນວໃດ ເຂົາໄປພັດທະນາເປັນແບບໃດ ມັນຈັ່ງຊັ້ນ. ບໍ່ແມ່ນຊິມາເອົາຜູ້ໃດເວົ້າທິດສະດີການເມືອງເກັ່ງ ວ່າຜູ້ນັ້ນກ້າວໜ້າ ເອົາຜູ້ນັ້ນບໍລິຫານ ເຂົາບໍ່ໃຊ້ແລ້ວ ເຂົາບໍ່ເອົາແລ້ວ. ຕ້ອງເບິ່ງເຂົານີ້ ເຂົາເອົາການສຶກສາວິທະຍາສາດໄປ. ຜູ້ໃດມັນການສຶກສາມັນດີ ວິທະຍາສາດມັນດີ ມັນສະໝອງດີ ເອົາຜູ້ນັ້ນມາບໍລິຫານບ້ານເມືອງ. ນີ້ລະ ມັນມາຂັດກັນຢູ່ເລື່ອງການເມືອງນີ້ແຫຼະ. ມັນມາຂັດກັນຢູ່ການເມືອງນີ້ ເພິ່ນບໍ່ເອົາ ຜູ້ໃດບໍ່ຊາບຊຶມໃນການເມືອງທິດສະດີ ມາກເລນິນເພິ່ນ ຈັກວ່າຈັ່ງຊັ້ນ. ເຊົາແລ້ວແລ້ວ ຂ້າພະເຈົ້າວ່າຊັ້ນ ມັນບໍ່ໄປ. ອັນນີ້ລະ ສ້າງ ເຮັດມາລະ 50 ປີ ກໍປະເມີນເບິ່ງຕິ ປະເມີນຜົນເບິ່ງຕິ ຜົນໄດ້ຜົນເສຍ ຜົນໄດ້ຜົນເສຍແນວໃດ? ທ່ານຈັນສີ ມີຫຍັງບໍ່? ເອົາ ຂ້າພະເຈົ້າຂໍຈົບກ່ອນ. ບໍ່ຈົບເດ້ ຢ່າເວົ້າຈົບເດ້. ກໍຢາກຂໍເພີ່ມອີກເນາະ ເລື່ອງທຸລະກິດຢູ່ ສປປ ລາວນີ້ ຖ້າວ່າຢາກໃຫ້ມັນດີແທ້ຫັ້ນ ກະທຸລະກິດຕ່າງໆນີ້ ກໍຕ້ອງຂໍໃບອະນຸຍາດຈາກພັກຈາກລັດ ຫຼືວ່າຈາກແຂວງຈາກເມືອງ ແລ້ວກໍລາຍໄດ້ຕ່າງໆຫັ້ນນະ ໄດ້ເອກະສານເປີດຮ້ານບໍ ຫຼືທຸລະກິດແນວໃດກໍຕາມເນາະ ວ່າເປີດຮ້ານ ເຈົ້າເປີດຮ້ານຫຍັງ ລາຍໄດ້ແຕ່ລະເດືອນໄດ້ເທົ່າໃດ ແຕ່ລະເດືອນໄດ້ເທົ່າ ບໍລິສັດນ້ອຍ ບໍລິສັດໃຫຍ່ ທຸລະກິດນ້ອຍ ທຸລະກິດໃຫຍ່ ມັນໄດ້ເທົ່າໃດ ລາຍໄດ້ແຕ່ລະເດືອນລະເດືອນ ຕ້ອງແຈ້ງ ແລະ ຕ້ອງເສຍພາສີໃຫ້ລັດຖະບານ. ຖ້າລັດຖະບານເຮັດແນວນັ້ນໄດ້ ປະເທດຊາດມັນກໍໄດ້ເງິນມາຈາກການພາສີ. ວ່າບໍ່ ພວກແຕ່ນ້ອຍໆໄປຫາໃຫຍ່ ເຂົາເຈົ້າກໍຕ້ອງເກັບໃຫ້ມັນຖືກຕ້ອງ ບໍ່ໃຫ້ມັນສູນເສຍໄປ. ເກັບເຂົ້າແລ້ວກໍເອົາເຂົ້າທະນາຄານຂອງຊາດ ໃຫ້ມັນເອົາໄປທ້ອນໄວ້ຫັ້ນ ມັນການໃຊ້ຈ່າຍຫຍັງ ກໍລວບລວມກັນແລ້ວ ກໍກອງປະຊຸມ ຫຼືວ່າກົດໝາຍຊິແບ່ງແຍກໄປໃສ ມັນກໍຢູ່ໃນຫັ້ນ. ຖ້າພວກທ່ານເຮັດໄດ້ໂຕນີ້ ບໍ່ວ່າແນວໃດກໍ ມັນກໍລ້ວນແລ້ວວ່າປະເທດໃດ ເຂົາກໍເກັບພາສີມາ ບໍລິຫານປະເທດຊາດ, ແຕ່ພວກທ່ານກິນເງິນເດືອນຢູ່ຫັ້ນ ກໍແມ່ນເງິນພາສີຂອງປະຊາຊົນ, ເງິນຂອງຊາດທັງນັ້ນ, ບໍ່ແມ່ນພວກທ່ານຊິໄດ້ມາຈາກພູຈາກຜາ ຈາກອັນໂງ່ນຫີນ ອັນນີ້ມັນ ອັນນັ້ນມັນກະເລື່ອງຂອງພວກທ່ານ, ອັນນັ້ນພວກທ່ານໄປຂາຍຫີນ ຂາຍຄຳ ຂາຍນັ້ນໃຫ້ຕ່າງຊາດນັ້ນ. ຖ້າພວກທ່ານເອົາເກັບເຂົ້າມາຮວມທະນາຄານຊາດ ແຫ່ງຊາດນັ້ນ ສ້າງສາພັດທະນາປະເທດຊາດນັ້ນ ມັນຈະເລີນຮຸ່ງເຮືອງກວ່າປະເທດອື່ນໆແລ້ວ. ພວກທ່ານເອົາໄປຂາຍຫຼາຍປານໃດ? ແຕ່ລະບໍລິສັດ ແຕ່ບໍລິສັດໄດ້ເງິນນຳທາງບໍລິສັດຫຼາຍປານໃດ? ພວກທ່ານຄວນເອົາໄປພິຈາລະນາ. ຖ້າວ່າພວກທ່ານຍັງເຮັດຈັ່ງຊີ້ຄືເກົ່າຢູ່ ປະເທດຊາດມັນກໍເປັນແບບນີ້ໄປແລ້ວ ປະຊາຊົນກໍນັ້ນ ບໍ່ມີແນວຢູ່ແນວກິນ. ແຕ່ປະທານປະເທດນະ ກໍສູ້ເວົ້າຊະແລ້ວວ່າຟັງຄວາມປະຊາຊົນນັ້ນ, ປະຊາຊົນເວົ້າຫຍັງບໍ່ໄດ້ແລ້ວ ທ່ານເອີຍ. ທ່ານຈະມາເວົ້າວ່າໃຫ້ປະຊາຊົນເວົ້າ ແລ້ວໃຫ້ຟັງຄວາມປະຊາຊົນ. ພວກທ່ານລະຂົ່ມເຫງປະຊາຊົນຢູ່ປັດຈຸບັນນີ້. ມັນຮ້ອງໃສ່ໃຜລະບັດນີ້? ຂ້າພະເຈົ້ານີ້ກໍຕິດຕາມມາຫຼາຍແລ້ວ, ພວກເຮົານີ້ເວົ້າເພື່ອປະເທດຊາດ ເພື່ອປະຊາຊົນລາວເດີ ພໍ່ແມ່ພີ່ນ້ອງລາວ. ພວກທ່ານຈະເວົ້າແນວໃດກໍສຸດແລ້ວແຕ່ພວກທ່ານ ວ່າພວກເຮົາບໍ່ດີ, ພວກເຮົາບໍ່ໄດ້ຮັບເງິນເດືອນ ບໍ່ໄດ້ຮັບເບ້ຍລ້ຽງຈາກໃສ, ມີແຕ່ເງິນຕົນເອງທັງນັ້ນທີ່ອອກມາເວົ້າມາວ່າ ເພື່ອພໍ່ແມ່ໃຫ້ພີ່ນ້ອງປະຊາຊົນ ປະເທດຊາດບ້ານເມືອງຂອງລາວ. ເພາະວ່າເຮົາກໍອອກຈາກມາ ອັນນ່າ ປະເທດລາວມາ ກໍຍັງເປັນຫ່ວງເປັນໃຍພໍ່ແມ່ພີ່ນ້ອງຢູ່. ອັນນີ້ກໍຂໍຝາກຂໍຝັງພີ່ນ້ອງລາວທີ່ຮັກເຊື້ອແພງຊາດໝົດທຸກໆຄົນເນາະ. ເອົາ ຂໍຂອບໃຈ. ໂອ້ ຂໍຂອບໃຈ. ຂ້າພະເຈົ້າຈະກັບຄືນມາເວົ້າເລື່ອງນີ້ ສົນທະນາກັນເລື່ອງນີ້ລະຫວ່າງສາມຄົນ. ພວກເຮົາກໍຢາກໃຫ້ຜູ້ຕິດຕາມລາຍການພວກເຮົາ ພີ່ນ້ອງລາວໃນ ໂດຍສະເພາະ ຢາກໃຫ້ຮູ້ຈັກ ໄດ້ຟັງນຳຄວາມຮູ້ສຶກເຮົາເປັນຈັ່ງໃດ. ລາວນອກກໍເຊັ່ນດຽວກັນ. ພວກເຮົາເອງທີ່ໄດ້ຮັບບາບກຳຈາກລະບອບນີ້ ໄດ້ໜີອອກມາຢູ່ຕ່າງປະເທດນີ້ ກໍພາກັນມາສ້າງເນື້ອສ້າງໂຕ ເບິດທຸກຄົນ. ຕົວເຮົານີ້ ສາມຄົນນີ້ກໍອອກກິນເບ້ຍບຳນານເບິດແຫຼະ. ບັດນີ້ນີ້ ຍຸກສະໄໝຊຸມື້ນີ້ ຄືທ່ານໄມໂກ້ ແພງດີເວົ້ານີ້ ແມ່ນຍຸກສະໄໝກ້າວໜ້າ ໂລກາວິວັດໄປຫຼາຍໂຍດຫຼາຍພັນໄມລະ ແຕກຕ່າງກັບຍຸກການປະຕິວັດ. ເພິ່ນຢູ່ໃນຖ້ຳ ເພິ່ນໄດ້ສັ່ງສອນກັນ ຮ່ຳຮຽນກັນ ຄືເພິ່ນເວົ້າຫັ້ນດອກ. ມີຄຳໜຶ່ງທີ່ເພິ່ນຮ້ອງພວກເຮົາວ່າເປັນປະຕິການ ປະຕິການ. ອັນຄຳວ່າປະຕິການນີ້ໝາຍຄວາມວ່າ ຄຳປະຕິການນີ້ແປວ່າ ຜູ້ທີ່ຟັງ ແລະ ອັນຄຳຕິຊົມບໍ່ໄດ້ຫັ້ນນະ ສະແດງອາການອອກມາ ແລ້ວແມ່ນຮ້ອງວ່າປະຕິການແທ້ເດ້ ເຫັນບໍ່? 50 ປີນີ້ເພິ່ນເລີ່ມ ເພິ່ນຮ້ອງເຮົາມາປະຕິການ ມາເບິ່ງຮອດມື້ນີ້ນີ້ ສິ່ງທີ່ພວກເຮົາເວົ້ານີ້ນະ ພວກເຮົາເວົ້າສາມຄົນ ກໍບໍ່ແມ່ນສາມຄົນດອກ ທີ່ເວົ້າເປັນຄວາມເປັນຫ່ວງເປັນໃຍນຳໂຊກຊະຕາກຳບ້ານເມືອງຂອງເຮົາ ຜືນແຜ່ນດິນຂອງເຮົານີ້ ກໍມີຫຼາຍ ພີ່ນ້ອງລາວນອກເຮົາໃຊ້ໂຊຊຽວມີເດຍ ໃຊ້ຢູທູບ ອີ່ຫຍັງ ລາຍການຕ່າງໆທີ່ໄດ້ອອກເປັນປະຈຳ ລ້ວນແລ້ວແຕ່ເວົ້າເອົາຄວາມເປັນຈິງຂອງພັກປະຊາຊົນປະຕິວັດລາວ ທີ່ນຳມາປະຕິບັດ ແລະ ບໍລິຫານກັບປະເທດຫັ້ນນະ ໄດ້ 50 ປີນະ. ຄັນເຮົາເວົ້າຄວາມຈິງອອກໄປ ອັນຄວາມຈິງນີ້ ມັນບໍ່ແມ່ນຄວາມຂີ້ຕົວະ ຄືເຂົາເຈົ້າໃຊ້ຢູ່ຕອນເຂົາເຈົ້າຢູ່ຖ້ຳຢູ່ພູເດ້. ຍຸກນີ້ແມ່ນຍຸກໂລກາວິວັດ ຫູແກ້ວ ຕາແກ້ວ ຮູ້ຈັກໝົດ. ຫູແກ້ວ ຕາແກ້ວແມ່ນ ກໍຄືເຮົານັ່ງຢູ່ຊີ້ແຫຼະ ຢູທູບສົ່ງອອກມາ ຊົ່ວໂມງແລ້ວນີ້ນະ ເກີດຢູ່ເມືອງລາວພຸ້ນນະ ເຮົາເຫັນແລ້ວເດ້ ເຫັນບໍ່? ຕົວຢ່າງຄົນໄປຫຼົງຢູ່ໃນຖ້ຳ ເຮົາກໍເຫັນ ເຮົາກໍເບິ່ງຢູ່ 24 ຊົ່ວໂມງ ຫູແກ້ວຕາແກ້ວ ອັນນີ້ແຫຼະ ຄັນຫູແກ້ວຕາແກ້ວນີ້ ແມ່ນພວກເຮົາເອົາຄວາມຈິງ ສະພາບໂຕຈິງ ເຫດການໂຕຈິງທີ່ເກີດຂຶ້ນຢູ່ໃນ ສປປ ລາວ ຄັນເອົາອອກມາເວົ້າແລ້ວ ມັນແມ່ນຄວາມຈິງ ແລ້ວເພິ່ນຮັບບໍ່ໄດ້ ທ່ານໄມໂກ້ ແພງດີ ຄັນຮັບບໍ່ໄດ້ແລ້ວ ເພິ່ນມີປະຕິກິລິຍາ. ອັນຄຳວ່າປະຕິການນີ້ແມ່ນເພິ່ນນະໂຕການແລ້ວດຽວນີ້ນະ ເພິ່ນເອງເປັນປະຕິການນະ. ຟັງນຳກັນເດີ ພີ່ນ້ອງຜູ້ຕິດຕາມລາຍການພວກເຮົາ, ບໍ່ແມ່ນພວກເຮົາເປັນປະຕິການ, ແມ່ນພວກພັກລັດຫັ້ນເອງເປັນປະຕິການດຽວນີ້ນະ. ມັນຢູ່ຫັ້ນລະ. ອີກຕົວໜຶ່ງທີ່ຂ້າພະເຈົ້າຢາກຈະເວົ້າ ທີ່ຄຳຫຍາບຊ້າ ທີ່ເພິ່ນມີປະຕິກິລິຍາຕໍ່ກະແສຂອງລາວນອກພວກເຮົານີ້ ລາວເສລີນີ້ລະ ຢູ່ບໍ່ແມ່ນແຕ່ຢູ່ອາເມລິກາ ຢູ່ການາດາ ຢູ່ຝຣັ່ງເສດ ຢູ່ຍີ່ປຸ່ນ ຢູ່ອັງກິດ ຢູ່ອອສເຕຣເລຍ ຢູ່ໃສຄືກັນ ເອົາຄວາມຈິງອອກມາເວົ້າ. ພັກລັດຫັ້ນ ເພິ່ນບໍ່ອອກມາເວົ້າຕົວຈິງ ແຕ່ເພິ່ນໄດ້ສ່ຽມສອນໃຫ້ຄົນທີ່ຄືຂ້າພະເຈົ້າເວົ້າເມື່ອກີ້ນີ້ ທີ່ເຫັນພ້ອມກັບນະໂຍບາຍ ຜູ້ທີ່ໄດ້ຮັບຜົນປະໂຫຍດຈາກພັກລັດຫັ້ນ ອອກມາເວົ້າມາຕ້ານເຮົາ ໃຊ້ຄຳຫຍາບຄາຍ ໃສ່ຊື່ ເລໂບ ບູລີ ຮ້ອງວ່າ ພວກບໍ່ມີແຜ່ນດິນຢູ່. ມື້ນີ້ຂ້າພະເຈົ້າຊິມາເວົ້າ ໃຫ້ໄປເບິ່ງຄລິບເດີ ວິດີໂອເດີ ມີຄລິບຕົວໜຶ່ງອອກວິດີໂອ ຄົນລາວຢູ່ເທັກຊັສທີ່ຂາຍດິນ 100 ເອເກີ. ບໍ່ມີດິນຢູ່. ຄັນວ່າຢູ່ເຟຣສໂນ ໄປເບິ່ງຄົນລາວເດີ ຄົນມົ້ງເດີ ເຮັດກະເສດເປັນຮ້ອຍໆເອເກີ ດິນເຂົາເຈົ້າເຊົ່າເຮັດ. ນີ້ລະ ພວກບໍ່ມີແຜ່ນດິນຢູ່ນີ້ ອັນເພິ່ນເວົ້າ ອັນນັ້ນແມ່ນບໍ່ມີແຜ່ນດິນຢູ່ ແຕ່ວ່າຂາຍແຜ່ນດິນ ຂາຍເປັນເຈົ້າຂອງເດ້ ບໍ່ແມ່ນຂາຍແຜ່ນດິນລາວຫັ້ນໃຫ້ຕ່າງປະເທດຫັ້ນນະ ແມ່ນພັກລັດຫັ້ນເອງເປັນຜູ້ເຮັດ. ແຕ່ວ່າມາເວົ້າວ່າພວກເຮົາຂາຍຊາດ ພວກເຮົາຂາຍຊາດ ພວກເຮົາບໍ່ໄດ້ເອົາຜືນແຜ່ນດິນແບກມານຳນະ. ທ່ານຈັນສີ ທ່ານໄມໂກ້ ແພງດີ ຂ້າມຂອງມາໄດ້ຢຽບຂີ້ຫີນກ້ອນໜຶ່ງ ຍັດໃສ່ສົ້ງໆມາບໍ່? ຂີ້ຊາຍກ້ອນໜຶ່ງກໍບໍ່ຕິດເທົ່າມາ ບໍ່ມີເລີຍ. ໂອ້ ແລ້ວວ່າພວກເຮົາຂາຍຊາດ ກ້ຽງໝົດ ອອກມາວ່າແຕ່ລາວຫັ້ນລ້າງນ້ຳຂອງຖິ້ມໝົດ. ນັ້ນລະ ຂ້າພະເຈົ້າຈຶ່ງຢາກຊິເວົ້າ ຢາກເວົ້າໃຫ້ຮູ້ຈັກວ່າ ອັນຮ້ອງເຮົາວ່າປະຕິການນັ້ນນະ 50 ປີເພິ່ນວ່າມາແລ້ວ ບັດແລ້ວແລ້ວເພິ່ນເອງເປັນຫົວໂຈກໃຫຍ່ປະຕິການທຳລາຍຊາດຢູ່ຫັ້ນແຫຼະ. ເວລາຂອງເຮົາຄືໃກ້ຊິເບິດແລ້ວບໍ ຈັ່ງໃດ? ຂໍເພີ່ມໜ້ອຍໜຶ່ງ. ເຊີນເລີຍ ໄມໂກ້. ຢາກເພີ່ມໜ້ອຍໜຶ່ງເນາະ. ອັນນີ້ຂ້າພະເຈົ້າຊິມາເວົ້າເລື່ອງຂອງຫວຽດນາມຊະ. ຫວຽດນາມເຂົາເຈົ້າມີການປ່ຽນນະໂຍບາຍແບບໃດເນາະ. ລະຂ້າພະເຈົ້າກະໄດ້ລົມຄົນຫວຽດນາມຫຼາຍຢູ່ ໄປກິນເຝີ ໄປຕະຫຼອກຕະຫຼາດນີ້ແຫຼະ ຂ້າພະເຈົ້າລົມຖາມເຂົາເຈົ້າເບິດ. ແຕ່ວ່າຫວຽດນາມນີ້ເຫັນບໍ່ ເຂົາເຈົ້າກະ ແຕ່ກີ້ແຕ່ກ່ອນເຂົາເຈົ້າກະຮຽນດີລະ ທິດສະດີມາກເລນິນ ລັດທິດສະດີມາກຄືກັນ ຄືໂຮຈິມິນຄືກັນ ລະກະຮຽນຈັ່ງຊີ້. ແຕ່ວ່າມັນຜ່ານມາຫຼາຍສິບປີລະ 40-50 ປີແລ້ວ ເຮົາຊິມາເອົາທິດສະດີອັນເກົ່ານີ້ມາໃຊ້ບໍ່ໄດ້. ແມ່ນແທ້ ຕາມລະບຽບຂອງອັນສ້າງສັງຄົມນິຍົມນີ້ ເຂົາຖືວ່າເປັນສັດຕູເບິດ ພວກທີ່ໜີອອກໄປ ຫຼືວ່າພວກທີ່ເປັນອົບພະຍົບນີ້ມັນຖືສັດຕູ. ແຕ່ແລ້ວຫວຽດນາມມັນກະປ່ຽນຄືກັນ 1986 ມັນເລີ່ມການປ່ຽນ ມັນປ່ຽນມາວ່າ ດຽວນີ້ຫັ້ນ ແມ່ນຢູ່ເຈົ້າຕັ້ງເປັນສັງຄົມນິຍົມຄອມມິວນິດຫວຽດນາມ ແຕ່ວ່າມັນປ່ຽນນະໂຍບາຍ. ນະໂຍບາຍແບບໃດ? ບໍ່ໃຫ້ເວົ້າ ບໍ່ໃຫ້ເວົ້າເດກົກມີຊົມເລືອກຫວຽດນາມ ບໍ່ໃຫ້ເວົ້າຈັກກະພັດອາເມລິກາລຸກລານຫວຽດນາມອີກ ບໍ່ໃຫ້ເວົ້າ. ແລະອີກ ເຂົາເຈົ້າກໍມາປ່ຽນນະໂຍບາຍ ແບບໃດທີ່ວ່າເປັນພວກ refugee ພວກຫວຽດກຽວ ອຽວເນືອກນີ້ ໜີໄປກ່ອນໆນີ້ ເອົາພວກນັ້ນເຂົ້າມາ. ເພາະວ່າພວກອອກໄປຫັ້ນ ໜຶ່ງ ເຂົາມີເງິນ ສອງ ເຂົາມີຄວາມຮູ້ ເຂົາມີວິຊາສະເພາະ ເຫັນບໍ່ ດຶງເຂົ້າມາ. ອັນນັ້ນລະນະໂຍບາຍຫວຽດນາມປ່ຽນ ເຫັນບໍ່? ເຂົາເຈົ້າປ່ຽນນະໂຍບາຍ ເຂົາເຮັດ ນີ້ລະຫວຽດນາມນີ້ ເອົາສັດຕູມາເປັນມິດ ເອົາມືຈັບມືກັບອາເມລິກາອີກ ເຫັນບໍ່? ອັນນັ້ນລະ ມັນມີການປ່ຽນແປງ ອັນນີ້ຄືກັນເບິດ ມັນຕ້ອງປ່ຽນແປງ ປ່ຽນແປງພັດທະນາໃຫ້ມັນດີເດ້. ຂ້າພະເຈົ້າຂໍບອກວ່າ ເຈົ້າຊິຄ້າຂາຍອັນໃດກໍຢ່າເບິດນະ ມັນບໍ່ສູ້ນາຍທຶນເບິດ. ເພິ່ນຢ່າງອັນທິດສະດີມາກເລນິນ ເພິ່ນບອກ xóa bỏ chế độ tư bản ເພິ່ນບອກ ລົບລ້າງລະບອບນາຍທຶນ capitalist xóa bỏ ລົບລ້າງ. ຢ່າສູ່ລືມເດ້ ນາຍທຶນນີ້ນະ ເງິນມັນຢູ່ນຳມັນ ມັນມີເງິນ ແລ້ວມັນກໍມີເລື່ອງອັນເຕັກໂນໂລຊີຂອງມັນ ມັນຢູ່ນຳມັນເບິດ. ເພາະສະນັ້ນເຈົ້າຊິເອົາແນວໃດ ເຈົ້າຕ້ອງປ່ຽນ. ຈີນຄືກັນ ມັນກໍປ່ຽນຄືກັນ ເຮັດວິທີໃດມັນ ເມື່ອໃດມັນຊິອອກ ຊິເຂົ້າ ໄດ້ເງິນເຂົ້າມາ ລະອີ່ຫຍັງກໍຢ່າເບິດລະ ເລື່ອງເຕັກໂນໂລຊີບໍ ເລື່ອງເງິນເລື່ອງຄຳ ມັນຢູ່ນາຍທຶນເບິດ ຕະຫຼາດເບິດໂລກນີ້ກໍແມ່ນຢູ່ນາຍທຶນເບິດ. ຢາກວ່າຈັ່ງຊັ້ນ ເຮົາຕ້ອງເຂົ້າໃຈ ຕົວໃດມັນຊິເອົາຕົວລອດ. ຄັນເຈົ້າຖິ້ມພວກນີ້ແຫຼະ ແມ່ນແລ້ວຊາດແລ້ວ. ແຕ່ ສປປ ລາວນີ້ບໍ່ ຍັງຢືນຢູ່ ໄປຄ້າຍສັງຄົມຄອມມູນິດເພິ່ນເບິດປີທີ່ຊາດ. ເຈົ້າຕ້ອງປ່ຽນ ເຈົ້າປະເທດຊາດເຈົ້າຊິເຮັດ ເຈົ້າຊິບໍລິຫານ ມັນຂຶ້ນກັບຜູ້ນຳ ມັນຂຶ້ນກັບລີເດີເບິດ. ທິດສະດີ 50 ປີ 60 ປີ ເຈົ້າຊິເອົາມາໃຊ້ເຮັດຫຍັງ? ມັນບໍ່ເວີກ ມັນບໍ່ໄປແລ້ວ ເຈົ້າຕ້ອງປ່ຽນ. ອັນນີ້ຫວຽດນາມມັນປ່ຽນ ມັນປ່ຽນເລື່ອງເສດຖະກິດ ເຫັນບໍ່? ພວກຕ່າງໆ ພວກນາຍທຶນມັນໄປເຂົ້າຫວຽດນາມໝົດ ເຫັນບໍ່? ການຜະລິດຕ່າງໆນີ້ແມ່ນຫວຽດນາມໝົດ ສິນຄ້າຕ່າງໆ ເຫັນບໍ່? ມັນໄປ ເຫັນບໍ່? ມັນຢູ່ຫັ້ນ ເບິ່ງແດ່ພໍ່ແມ່ພີ່ນ້ອງ ຢູ່ຫັ້ນແຫຼະ ມັນກໍຂຶ້ນຫາກັບຫົວຄິດປະດິດສ້າງ ພິກໄຫວຂອງຜູ້ນຳ ເປັນລີເດີແລ້ວ. ພວກລີເດີມັນຕ້ອງເກັ່ງເດ້ ຕີທົບລົບໄດ້ ໄປຕາມສະພາບການ. ເຮັດຈັ່ງໃດເຈົ້າຊິເຊບປະຊາຊົນເຈົ້າ ເອົາຄວາມປະຊາຊົນເຈົ້າປອດໄພ ເຈົ້າເຮັດ ເພາະວ່າເຈົ້າເປັນຜູ້ນຳ. ຄັນປະເທດມັນຕົກທຸກໆຍາກໆອ່ອນແອ ມັນເປັນຜູ້ນຳ ຜູ້ນຳບໍ່ເກັ່ງ ວ່າຊັ້ນ ກໍຄືຮຽນໜັງສືຄືກັນແຫຼະ. ມຶງໄປຫຍັງໄດ້ D ໄດ້ C ເບິດປີຊາດ ບໍ່ໄດ້ A ໄດ້ B ນຳເຂົາ ກໍມຶງບໍ່ເກັ່ງ ມຶງປ່ຽນເບິ່ງ ປ່ຽນວິທີຮຽນໃໝ່ເບິ່ງ. ອັນນີ້ກໍຄືກັນ ພໍ່ແມ່ພີ່ນ້ອງ ອັນນີ້ລະເຮົາບອກວ່າເຮົາຕ້ອງເບິ່ງໂລກໃນກວ້າງຂວາງ ເບິ່ງໂລກໃນແງ່ດີ ສຸດໄປເອົາແຕ່ທິດສະດີອັນເກົ່າໆ ພຸດມາອີກ. ແມ່ນແທ້ ເຂົ້າມາໃໝ່ໆນີ້ ເພິ່ນພາຮຽນຈັ່ງຊັ້ນແມ່ນແທ້ ເພິ່ນວ່າພວກລາວນອກໂຕມັນເປັນປະຕິການເບິດ ແຕ່ວ່າມັນເບິດແລ້ວ ມັນເບິດຍຸກແລ້ວ ເຂົາບໍ່ໃຊ້ອີກແລ້ວ. ເຮັດຈັ່ງໃດຈັ່ງຊິຊອກຫາມິດຕະພາບ ມິດເຈົ້ານະ ມິດອີ່ຫຍັງ ຊອກຫາຄົນນັ້ນແຫຼະ ກໍຄົນລາວນີ້ແຫຼະ. ເຮັດແນວໃດກໍຂຶ້ນຢູ່ລັດຖະບານ ຈັ່ງຊິສ້າງນະໂຍບາຍແບບໃດ ບໍ່ມີແຕ່ຮ້ອງ ຮ້ອງ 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 ເຂົາບໍ່ໄປແລ້ວ. ເຂົາກໍບໍ່ແມ່ນຄົນໂງ່ ຄົນລາວນອກເຂົາຄົນມີສະຕິປັນຍາ ມີການສຶກສາດີເດ້ ເຂົາຮຽນຮູ້ເດ້ ເຂົາຢູ່ປະເທດບ່ອນຈະເລີນເດ້ ບໍ່ແມ່ນຢູ່ໃນຖ້ຳ. ເພາະສະນັ້ນຝາກຫາຜູ້ນຳ ແລ້ວກໍຝາກຫາພໍ່ແມ່ພີ່ນ້ອງລາວລະ ຜູ້ມັກເວົ້າເບິ່ງພວກເຮົານີ້ເປັນແນວລົບ ແນວທາງບໍ່ດີເບິດ. ຢາກວ່າຈັ່ງຊັ້ນແຫຼະ. ເອົາ ຖ້າມັນລັງກໍພໍແລ້ວ. ເນາະ ເຈົ້າ ເພີ່ມອີກໜ້ອຍໜຶ່ງເນາະ ອັນການເວົ້າເລື່ອງອັນເຮົາເວົ້າມານີ້ກໍຫຼາຍແລ້ວ ກໍຢາກຂໍຝາກຂໍຝັງນຳພັກນຳລັດ ນຳປະຊາຊົນລາວຫັ້ນແຫຼະ ບໍ່ແມ່ນຊິສ້າງຄວາມແຕກແຍກກັນ ແຕ່ວ່າປະເທດຊາດບ້ານເມືອງກໍມັນຈະເລີນຮຸ່ງເຮືອງ ແລ້ວກໍໂລກນີ້ເຂົາປ່ຽນແປງໄປໝົດແລ້ວ. ຖ້າວ່າພວກທ່ານຍັງຮັກປະເທດລາວຫັ້ນ ຂໍໃຫ້ຮ່ວມຈິດຮ່ວມໃຈ ຮ່ວມແຮງຮ່ວມໃຈກັນ ບໍ່ແມ່ນສ້າງຄວາມແຕກແຍກກັນ ໃຫ້ສ້າງຄວາມປອງດອງກັນ. ໂຕໃດທີ່ວ່າມັນດີຕໍ່ປະເທດຊາດນັ້ນ ພວກທ່ານເອົາມາພັດທະນາປະເທດຊາດ. ຖ້າພວກທ່ານປ່ຽນແປງໄດ້ ພວກທ່ານນັ້ນແຫຼະຈະປົກຄອງປະເທດຊາດຕໍ່ໄປ. ຖ້າວ່າພວກທ່ານຍັງເຮັດຈັ່ງຊີ້ຢູ່ ປະຊາຊົນກໍບໍ່ມັກພວກທ່ານ ແລ້ວກໍພວກທ່ານກໍບັງຄັບແຕ່ປະຊາຊົນຢູ່ຫັ້ນ ມັນກໍເປັນໄປແບບນີ້ຢູ່ຕະຫຼອດ. ຖ້າພວກທ່ານປ່ຽນແປງໄດ້ ຢາກໃຫ້ລາວໝົດທົ່ວມຸມໂລກນີ້ແຫຼະ ໃຫ້ສ້າງສາຄວາມຮັກຄວາມແພງກັນ ສ້າງສາປະເທດຊາດບ້ານເມືອງ ປ່ຽນລະບອບ ປ່ຽນການປົກຄອງ ຫຼືວ່າປ່ຽນຈິດປ່ຽນໃຈ ສ້າງສາພັດທະນາຊ່ວຍກັນ ອັນນີ້ມັນຈຶ່ງຈະຈະເລີນປະເທດຊາດບ້ານເມືອງເນາະ. ເອົາ ຂໍຝາກຂໍຝັງເທົ່ານັ້ນແຫຼະ. ເຈົ້າ ຂໍຂອບໃຈ. ຂ້າພະເຈົ້າຈະຂໍເສີມໜ້ອຍໜຶ່ງໃນຄຳເຫັນຂອງທ່ານແມ່ຄູແພງດີ ຕໍ່ແນວນະໂຍບາຍຂອງຄະນະບໍລິຫານກຳອຳນາດໃນລາວປັດຈຸບັນນີ້ ເພິ່ນເຊື້ອເຊີນໃຫ້ຄົນລາວນອກກັບຄືນເມືອຫັ້ນນະ. ຄັນເພິ່ນມີຄວາມຈິງໃຈແທ້ ກໍໃຫ້ເພິ່ນເຮັດຜ່ານທາງສາກົນເບິ່ງດູ ໂດຍສະເພາະແມ່ນສະຫະປະຊາຊາດ. ລາວກໍເປັນສະມາຊິກຂອງສະຫະປະຊາຊາດປະເທດໜຶ່ງ ເພື່ອຄວາມຖືກຕ້ອງປອງດອງ ເພື່ອຫຍັງ? ສ້າງບັນຍາກາດ ສ້າງຄວາມໄວ້ເນື້ອເຊື່ອໃຈ ໃຫ້ຜູ້ທີ່ວ່າລາວນອກ ທີ່ວ່າລາວນອກນີ້ນະ ລາວນອກນີ້ ເຂົາເຈົ້າມີບົດຮຽນອັນແສນແສບໃນປະຫວັດສາດແລ້ວເດ້ 50 ປີທີ່ຜ່ານມານີ້. ພວກທ່ານຂຶ້ນກຳອຳນາດປັດຈຸບັນນີ້ ແມ່ນເຂົ້າມາໃນແຜນສັນຕິພາບເດ້ ຄວາມຖືກຕ້ອງປອງດອງຊາດເດ້. ພໍທ່ານເຂົ້າມາລຽບຮ້ອຍແລ້ວ ພວກທ່ານໄດ້ກຳຈັດ ເຂັ່ນຂ້າ ຈັບກຸມຄຸມຂັງ ຂ້າຕາຍ ກັ່ນແກ້ງທຸກສິ່ງທຸກຢ່າງ ຈັບຄົນໄປຂັງຢູ່ໃນຫ້ອງສູນສຳມະນາພວກທ່ານເປັນໝື່ນໆຄົນ ຈົນເທົ່າຊຸມື້ນີ້ ຄອບຄົວຍັງບໍ່ຮູ້ຈັກວ່າຜູ້ຕາຍຫຼືຍັງ ຕາຍຫຼືຍັງ ບໍ່ຮູ້ຊະຕາກຳຫຍັງໝົດ. ນີ້ສຳຄັນເປັນບົດຮຽນໜຶ່ງ. ບົດຮຽນທີສອງ ຄົນລາວ 500,000 ກວ່າຄົນໜີອອກຈາກນອກປະເທດ ກໍຍ້ອນຄວາມກົດດັນຂອງພວກທ່ານ, ຄວາມອະທຳຂອງພວກທ່ານ, ໜ້າໄຫວ້ຫຼັງຫຼອກຂອງພວກທ່ານ. ນີ້ເປັນເລື່ອງເກີດຂຶ້ນໃນປະຫວັດສາດ, ເປັນເລື່ອງທີ່ລືມ ປະຊາຊົນລາວສ່ວນໃຫຍ່ເດີ ຍັງລືມບໍ່ໄດ້ເດ້. ເຂົາເຈົ້າລືມບໍ່ໄດ້ເດ້. ເຂົາເຈົ້າໄດ້ສັ່ງສອນລູກຫຼານຂອງເຂົາເຈົ້າໄວ້ອີກ. ນ້ຳຂອງອັນຄັນບໍ່ໄຫຼ ແດງເປັນໜອງເລືອດເລີຍນະ. ປານນັ້ນຜູ້ໃດ ທ່ານຜູ້ເກີດໃໝ່ໃຫຍ່ລຸນ ລູກຫຼານທີ່ເກີດລຸ້ນ 1975 ອັນທີ່ພາກລັດເວົ້າຊຸມື້ນີ້ ແມ່ນພາກລັດຂີ້ຕົວະ ຂຽນປະຫວັດສາດໃໝ່ ແລ້ວກໍປະກາດວ່າຕົວເອງ ວ່າຕົວເອງເປັນຜູ້ໄດ້ໄຊຊະນະ. ແຕ່ເລື່ອງທາງຫຼັງເນື້ອໃນແທ້ໆລະ ມັນບໍ່ແມ່ນຈັ່ງຊັ້ນ. ແມ່ນຂຶ້ນຍຶດອຳນາດ ກົງອຳນາດເດ້, ສໍ້ລາດ ສໍ້ອຳນາດເດ້. ແມ່ນມີແຜນສັນຕິພາບຖືກຕ້ອງປອງດອງຊາດເດີ. ພັກປະຊາຊົນປະຕິວັດລາວນີ້ຈຶ່ງສາມາດຂຶ້ນກຳອຳນາດໄດ້. ບໍ່ແມ່ນເພິ່ນເວົ້າໄດ້ວ່າເຂົ້າວຽງຈັນບໍ່ໄດ້ເສຍລູກປືນພໍລູກ. ແມ່ນແທ້ ແມ່ນແທ້, ແຕ່ມັນແມ່ນແຜນການສັນຕິພາບ. ໂລກພຸ້ນໄດ້ຮັບຮູ້ເດ້ ແຜນການສັນຕິພາບລາວນີ້ ແມ່ນບໍ່? ຖືກຕ້ອງ ຖືກຕ້ອງ. ນີ້ລູກຫຼານເຂົ້າໃຈເດ້. ຄັນພັກລັດກຳອຳນາດປັດຈຸບັນນີ້ ຢາກມີຄວາມຈິງໃຈ ຢາກໃຫ້ລາວເມືອສ້າງສາພັດທະນາປະເທດ, ເຮັດເບິ່ງແຜນ, ປະກາດເບິ່ງຕໍ່ໂລກ ສະຫະປະຊາຊາດຮັບຮູ້ເບິ່ງ, ປະກັນຄວາມປອດໄພຂອງຜູ້ທີ່ຊິກັບຄືນເມືອນີ້. ແກ້ກົດໝາຍຂອງພວກທ່ານເບິ່ງດູ. ລາວນອກນີ້ກັບຄືນເມືອແລ້ວ ເມືອຊື້ທີ່ດິນໄດ້ບໍ່? ເປັນເຈົ້າຂອງທີ່ດິນໄດ້ບໍ່? ດຽວນີ້ບໍ່ມີໃດ. ເຫັນບໍ່? ເມືອແລ້ວເຂົາຊິເມືອກິນຫຍັງ? ພວກທ່ານຕ້ອງເຂົ້າໃຈ ຢູ່ໃນຈິດໃຈພວກທ່ານນະ ຢ້ານລາວນອກນີ້ເມືອຍາດແຍ່ງອຳນາດບໍ່ ໜ້າທີ່ ບໍ່ມີເດີ. ຂ້າພະເຈົ້ານີ້ເວົ້າໂລດ ຕໍ່ໜ້າ ຄືທ່ານໄມໂກ ແພງດີເວົ້າ ບໍ່ຂໍ ມີແຕ່ຂໍຢາກຊ່ອຍສ້າງຊາດ ຈິງໃຈຢາກສ້າງຊາດແຫຼະ ດຽວນີ້ນະ. ເລື່ອງເງິນຄຳ ຕາມປັດຈຸບັນນີ້ ພວກຂ້າພະເຈົ້າອອກກິນເບ້ຍບຳນານແລ້ວ ພໍກຸ້ມຢູ່ກຸ້ມກິນແລ້ວ ພໍຊ່ອຍໝູ່ໄດ້ແລ້ວ ເທົ່ານັ້ນນະ ບໍ່ມີຫຍັງໝົດ. ພວກເຮົາບໍ່ໄດ້ໄປຖຽງເປັນ ມີອຳນາດເປັນລັດຖະມົນຕີນາຍົກ ບໍ່ມີ. ພວກເຮົາອອກອາກາດມານີ້ ໄດ້ຍິນບໍ່ ວ່າພວກເຮົາຢາກເມືອເປັນນາຍົກ ຢາກເມືອເປັນລັດຖະມົນຕີ? ມີແຕ່ຄຳໃສ່ຮ້າຍປ້າຍສີຂອງພາກລັດຫັ້ນ ເຮັດໃຫ້ປະຊາຊົນລາວເຂົ້າໃຈຜິດ ສ້າງຄວາມແຕກແຍກບໍ່ລົດລະຈັກເທື່ອ. ນີ້ລະ ທ່ານໄມໂກ ແພງດີ ທ່ານຈັນສີເວົ້າຖືກ. ແທນທີ່ຈະສ້າງຄວາມສາມັກຄີ ຖືກຕ້ອງປອງດອງຊາດ ບໍ່ ສ້າງຄວາມແຕກແຍກ ເພື່ອຫຍັງ? ເພື່ອການກຳອຳນາດຂອງເຂົາ ມັນຈະໄດ້ສະບາຍຂຶ້ນ, ກົດຂີ່ຂົ່ມເຫງປະຊາຊົນລາວຢູ່ຕໍ່ໄປ. ພວກເຮົານີ້ ເຖິງຈະພະຍາຍາມເວົ້າ ຂໍຮ້ອງ ຮຽກຮ້ອງໃຫ້ເພິ່ນປ່ຽນໃຫ້ມີຄວາມຈະເລີນຫັ້ນນະ ກັບແປປີ້ນເຈດຕະນາດີຂອງພວກເຮົານີ້ ວ່າພວກເຮົາມີເຈດຕະນາຮ້າຍ ບໍ່ມີຄວາມຫວັງດີຕໍ່ປະເທດຊາດ. ເພິ່ນໄດ້ ເພິ່ນເວົ້າ ບໍ່ແມ່ນ ບໍ່ຫວັງດີ ບໍ່ເຫັນດີກັບພາກລັດ ແມ່ນແທ້ ຂ້າພະເຈົ້າເວົ້າໄດ້ເລີຍ ອັນນີ້ແມ່ນແທ້. ແຕ່ປະເທດຊາດນີ້ ຄວາມຫວັງດີນີ້ ແມ້ແຕ່ຊິຕາຍໄປ ກ່ອນຊິຕາຍ ຄວາມຫວັງດີນີ້ຍັງມີຢູ່ຕໍ່ໄປ ບໍ່ມີຄວາມຮ້າຍຫຍັງໝົດ ກັບປະຊາຊົນລາວ ພີ່ນ້ອງປະຊາຊົນລາວ ແມ່ນມີຄວາມຫວັງດີ. ແຕ່ຫວັງຮ້າຍນີ້ ແມ່ນເຮົາບໍ່ເຫັນແນວໃນນະໂຍບາຍຂອງພາກລັດຫັ້ນ ມັນໂຕນັ້ນ. ຄັນພາກລັດເຂົ້າໃຈ ຫຼືວ່າຮູ້ແຈ້ງວ່າສະພາບການທີ່ເຂົາຢູ່ປັດຈຸບັນ ລະບອບທີ່ເຂົາເອົານຳມາໃຊ້ປັດຈຸບັນນີ້ ເຈີທາງຕັນແລ້ວ. ສັງຄົມນິຍົມນີ້ນະ ມີປະເທດໃດແດ່ ທອງລຸນ ສີສຸລິດ ເວົ້າໃຫ້ປະຊາຊົນລາວໄດ້ບໍ່ວ່າ ມີປະເທດໃດທີ່ມີຄວາມຈະເລີນ? ຈະເລີນໃດ໋. ດຽວນີ້ອຸປະໂລກມາໃຊ້ສັບໃໝ່ ເພິ່ນຮ້ອງວ່າສັງຄົມນິຍົມນາຍທຶນ. ມັນມີມາແຕ່ໃສ ສັງຄົມນິຍົມນາຍທຶນ? ອັນນີ້ມັນກົງກັນຂ້າມກັບທິດສະດີມາກຊິດເລນິນິດ ທີ່ຝັງກະດູກກັນນະ. ຄັນມັນໄດ້ຍິນແລ້ວ ມັນຕື່ນມາເລີຍ ຄັນມັນໄດ້ຍິນແທ້ນະ. ສັງຄົມນິຍົມກັບນາຍທຶນນີ້ ແມ່ນນ້ຳກັບນ້ຳມັນເລີຍ ຕາມທິດສະດີຂອງເພິ່ນໃດ໋. ມາປ່ຽນຄຳໃໝ່ດຽວນີ້ວ່າສັງຄົມນິຍົມນາຍທຶນ. ຂ້າພະເຈົ້າໄດ້ຍິນແລ້ວ ຂ້າພະເຈົ້າຢາກຫົວ. ເພາະນັ້ນແຫຼະ ທ່ານໄມໂຄ ແພັກດີ ມີຫຍັງບໍ່? ເວລາຂອງພວກເຮົາໃກ້ຊິເບິດແລ້ວ ແຕ່ມີຫຍັງຢາກ ເພີ່ມໜ້ອຍໜຶ່ງ ທ່ານຈັນສີ. ມາຮອດນີ້ຊິເວົ້າຊະ. ຂ້າພະເຈົ້າຢາກວ່າຈັ່ງຊີ້ເນາະ ອັນເລື່ອງອັນທິດສະດີສັງຄົມນິຍົມນີ້ນະ ຄືກັບເມື່ອຍຮຽນພໍແຮງແລ້ວລະ ຢູ່ຫວຽດນາມ 4-5 ປີ 5 ປີ ເວົ້າຊີ້ນີ້. ບັດນີ້ນີ້ກໍ ຄັນທີ່ມາເວົ້າແລ້ວ ຄັນທີ່ມາຖືທິດສະດີຕາໂຕຊີ້ແມ່ນບໍ່ໄດ້. ເວົ້າຊື່ໆນີ້ ທິດສະດີກໍແມ່ນທ່ານມາກຂຽນໄວ້ພຸ້ນ ແຕ່ຍຸກອັນສະຕະວັດ 18 19 ພຸ້ນອີກ ເພິ່ນກໍຫາຍສາບສູນໄປແລ້ວ. ໃນຍຸກນັ້ນມັນຈະເອົາມາໃຊ້ບໍ່ໄດ້ ເຫັນບໍ່? ຫວຽດນາມມັນກໍປ່ຽນ ເຫັນບໍ່? ມັນຈຶ່ງມາປ່ຽນນະໂຍບາຍໃໝ່. ເພາະວ່າຄັນຊິເວົ້າແບບນີ້ນະ ເຮົາກໍຄຽດແຄ້ນໃຫ້ກັນຕະຫຼອດ. ແມ່ນແທ້ຕາມທິດສະດີ ແມ່ນແທ້ແມ່ນເພິ່ນ ພວກອັນນີ້ນີ້ ພວກອ້າຍນ້ອງນີ້ ບໍ່ສາມາດທີ່ຈະຮັບເອົາພວກຝ່າຍຂວາໄດ້ ຕ້ອງລົບລ້າງເດ້ ຕ້ອງລົບລ້າງ. ລົບລ້າງແປວ່າຂ້າຖິ້ມໝົດແຫຼະ ເຫັນບໍ່? ກ່ອນທີ່ຊິເປີດ ພວກໃຫ້ພວກທ່ານສຶກສາເບິດນຳກັນທຸກຄົນ. ເວລາໂຊວຽດມັນເຮັດຫຍັງ? ມັນເຮັດການປະຕິວັດ ມັນຄືກັນ ມັນກໍໄປຊິສເຕັມດຽວກັນເບິດ. ລາວກໍເຮັດແບບດຽວກັນ ພາກໃຕ້ຫວຽດນາມກໍເຮັດແບບດຽວກັນ. ເວລາເຂົ້າມານີ້ຕ້ອງຫຍັງ? ຕ້ອງເອົາພວກນີ້ໄປຄຸມຂັງ ຫາວິທີແນວໃດໄປຄຸມຂັງ ຕົວະໄປຄຸມຂັງ. ເພາະວ່າຫຍັງ? ເພາະຢາກດຶງກຳລັງພວກຝ່າຍຕົງກັນຂ້າມນີ້ ບໍ່ໃຫ້ມີອີກເລີຍ ໃຫ້ສາບສູນຫາຍໄປເລີຍເບິດ. ໂຊວຽດກໍເຮັດຄືກັນເດ້ ຖ້າຜູ້ໃດສຶກສາຮຽນຮູ້ໄປແລ້ວຄືກັນເບິດ. ຄຸກຢູ່ຫວຽດນາມຄືກັນ ພວກຫວຽດນາມໃຕ້ຄືກັນ ລາວກໍເຮັດແບບດຽວເບິດ ລະບົບດຽວກັນເບິດ. ອັນນີ້ລະທິດສະດີຂອງມາກ ຂອງໂຊຊຽລິດເຮັດແບບນັ້ນ ແລ້ວກໍໃຫ້ຄຽດແຄ້ນ ຮຽນເຂົ້າມາໃໝ່ໆ ຫຼືໃໝ່ໆ ຕ້ອງໃຫ້ຄຽດແຄ້ນຝ່າຍຂວາ ຝ່າຍອັນນີ້ເປັນສັດຕູກັນເບິດ. ອັນນີ້ແຫຼະ ຫວຽດນາມມັນກໍຄືກັນແຕ່ກີ້ ມັນກໍວ່າຈັກກະພັດອາເມລິການີ້ລຸກລານຫວຽດນາມຕະຫຼອດ. ບັດຕໍ່ມາ ເຫັນບໍ່ ມັນກໍປ່ຽນ ເຫັນບໍ່? ເລີ່ມ 86 ມີການປ່ຽນ ຫວຽດນາມປ່ຽນ ບໍ່ໃຫ້ເວົ້າໃຫ້ວ່າເອງ. ຂ້າພະເຈົ້າໄປລົມເບິດ ພວກຫວຽດໄປໆມາໆຫັ້ນ ເອົາລະ ໂອ້ຍ nó không nói đâu, nó lâu rồi ມັນບອກ ດົນແລ້ວ ໃຊ້ບໍ່ໄດ້ແລ້ວ ມັນບອກຊັ້ນເດ້. ເຂົາປ່ຽນໄປແລ້ວ ເຫັນບໍ່? ນັ້ນແຫຼະ ໃຫ້ເຂົ້າໃຈ ຝາກຫາຜູ້ນຳ ອັນນັ້ນຄືກັນ ຮຽດຕາຍຫາຈັ່ງຊັ້ນ. ອັນທິດສະດີອັນຢູ່ອັນນັ້ນກໍມີ ກໍເວົ້າຄືກັນ ວ່າແມ່ນຫຍັງກໍ ອັນນ່າ ວັດທະມະນູນສັດຈະວິພາກ ຍາມໃດມັນກໍມີການປ່ຽນແປງ ເພິ່ນກໍວ່າເດ້. ອັນນ່າ ຫຍັງກໍ ຂ້າພະເຈົ້າກໍຈື່ຢູ່ພາສາຫວຽດ ສັດຈະວິພາກ vật chất luôn luôn thay đổi, thay đổi và phát triển ເພິ່ນເວົ້າເດ້. ພາສາຝຣັ່ງມັນກໍເວົ້າຄືກັນ toute la matière a changé et développé ມັນກໍເວົ້າຄືກັນ. ຂ້າພະເຈົ້າຈື່ແຕ່ຮຽນຟີໂລໂຊຟີຢູ່ແຕ່ມິນານພຸ້ນ ແຕ່ຢູ່ລີເຊພຸ້ນ ກໍຝຣັ່ງມັນກໍເວົ້າຄືກັນ. ພວກເຈົ້າກໍເອົາມາໃຊ້ຕິ ທຸກສິ່ງທຸກຢ່າງມັນມີການປ່ຽນແປງ ມັນປ່ຽນແປງແລ້ວກໍກ້າວໜ້າຂອງມັນ. ຈັກວ່າຈັ່ງຊັ້ນ ຕ້ອງຮຽນ ເຮົາຕ້ອງເອົາມາໃຊ້. ມັນກໍມີປັດຊະຍາທີ່ວ່າມັນດີ ມັນຖືກຕ້ອງເດ້ ເຂົາເອົາມາໃຊ້ຄືກັນ. ບໍ່ແມ່ນຊິມາເອົາປັດຊະຍາແຕ່ອັນສັງຄົມນິຍົມນຳກັນ. ເຫັນບໍ່ ທ່ານນ້ຳເຂີຍກໍມາເວົ້າ ຖ້າພວກເຈົ້າຊິເອົາປັດຊະຍາຂອງສັງຄົມນິຍົມ ຍາມໃດກໍກຳກຳປັ້ນຊິລະ ຊິຕີກັນເບິດປີຊິຊາດ ຢູ່ໃສ? ນັ້ນແຫຼະ ເຈົ້າສ້າງສັດຕູ ຄຽດແຄ້ນຕະຫຼອດ. ຄືອັນເນີ້ຍ ຄື ສປປ ລາວນີ້ ເຮັດຄຽດແຄ້ນໃຫ້ລາວນອກ ຜິດກັນ. ຕາມແທ້ໆນີ້ ມັນມີ ເຂົາບໍ່ວ່າຈັ່ງຊັ້ນ. ຄັນຖ້າວ່າເຈົ້າຕ້ອງປ່ຽນນະໂຍບາຍ ຊິໄປນັບໜຶ່ງຍັງເອົາທິດສະດີຂອງສັງຄົມນິຍົມ ຂອງມາກເລນິນມາໃຊ້ ມັນກາຍ ມັນລ້າສະໄໝແລ້ວ. ແນວໃດມັນຊິພັດທະນາໄປ ເຈົ້າກໍຕ້ອງປ່ຽນ. ອັນນັ້ນລະບໍ່ແມ່ນເຂົາບອກວ່າຮຽນຫຼາຍເປັນບ້າ ເຂົາບອກ ຮຽນທິດສະດີນີ້ ຂ້າພະເຈົ້າຂໍເວົ້າຊະ ແມ່ນແທ້. ພວກໃດຮຽນການເມືອງຫຼາຍຊ້າໆຊື່ໆ ອັນນີ້ເຂົາບໍ່ຕ້ອງການແລ້ວ. ອາເມລິກາເບິ່ງບັດດຽວ ເອີຍ ບໍ່ຕ້ອງຮຽນໄປຫຼາຍ ມັນບອກ ແນວໃດມັນຊິໄປ ເຫັນບໍ່? ຈະຕ້ອງແລ່ນນຳວັດຖຸ ແລ່ນນຳເຕັກໂນໂລຊີ ແລ່ນນຳສະພາບການ ການແມ່ນຄົນເຮັດເບິດ ເຈົ້າຕ້ອງປ່ຽນ. ດຽວນີ້ກໍແມ່ນຍຸກ AI ແລ້ວ ເຫັນບໍ່? ເຂົາ AI ເຮັດເບິດ ອັນໃດກໍໄດ້ ເຈົ້າບໍ່ເຮັດນຳເຂົາ ມັນບໍ່ໄປແລ້ວ. ອັນນີ້ເຮົາຕ້ອງທັນສະໄໝແມ້ ພໍ່ແມ່ພີ່ນ້ອງ ເຮົາທຳມາຫາກິນນະ. ສຸດໄປເອົາອັນເກົ່າ ແລ້ວກໍສຸມາສ້າງຄວາມຄຽດແຄ້ນ. ແມ່ນແທ້ ທຳໄມກໍສ້າງຄວາມກຽດແຄ້ນ ດ່າພວກປະຕິການນີ້ບໍ່ດີ ມັນໝົດຍຸກແລ້ວ ບໍ່ຕ້ອງເວົ້າ. ແນວໃດຈະຊິສ້າງມິດຕະພາບຂຶ້ນມາ ເຈົ້າກໍເວົ້າ ກາຍເປັນຜູ້ນຳຄືກັນ. ສຸໄປຮຽນ ຮຽນແຕ່ຂ້າງດຽວ ຕ້ອງໃຫ້ມັນຮຽນສອງຂ້າງຄືກັນ. ຄັນຊິເວົ້າແລ້ວ ເພິ່ນເຂົ້າມານີ້ ພວກຝ່າຍຊ້າຍເຂົ້າມານີ້ ມາໃນນາມສັນຕິພາບ ສັນຕິພາບມາແລ້ວເດ້. ສັນຍາ ອະນຸສັນຍາ ເບິ່ງແມ ຫຼຽວຄືນຫຼັງ ຄັນຖ້າຜູ້ໃດຍັງບໍ່ທັນຕາຍຫັ້ນ ແມ່ນຄວາມປອງດອງຖືກຕ້ອງເດ້ ແຕ່ຝ່າຍຊ້າຍລົ້ມສັນຍາ ອະນຸສັນຍາ ມັນຈະຄ່ອຍເປັນແບບນີ້ແຫຼະ. ຄັນຝ່າຍຊ້າຍບໍ່ລົ້ມ ມັນບໍ່ເປັນແບບນັ້ນ. ເຮົາເວົ້າກັນໄດ້ ເຮົາເວົ້າກັນໄດ້ ຕາມສັນຍາ ອະນຸສັນຍາແທ້. ອັນນີ້ແຫຼະແມ່ນຝ່າຍຊ້າຍໄດ້ລົ້ມ ບໍ່ເຮັດ ບໍ່ປະຕິບັດຫຍັງ ວັດຖິ້ມ ເອົາຕົວລອດເປັນລອດດີຜູ້ດຽວ. ອັນນີ້ລະຊະຕາກຳຂອງລາວເຮົາຈຶ່ງຕົກມາຮອດທຸກມື້ດຽວນີ້. ໃຫ້ຜູ້ເປັນປ້າເປັນລຸງພໍ່ແມ່ ຜູ້ທີ່ວ່າຍັງຢູ່ໃນເຫດການນັ້ນ ຄິດນຳກັນ ພໍ່ແມ່ພີ່ນ້ອງ. ຄັນເຮົາບໍ່ເວົ້າ ລູກຫຼານບໍ່ຮູ້ຈັກ ບໍ່ທວນຄືນອັນເກົ່າ ເພິ່ນວ່າເຂົາເຮັດແນວໃດ? ຜູ້ເຖົ້ານີ້ແຫຼະເວົ້າ ຜູ້ເຊັນສັນຍາຝ່າຍຊ້າຍຝ່າຍຂວານີ້ ສຸວັນນະພູມາກໍຕາຍໄປແລ້ວ ສຸວັນນະວົງກໍຕາຍໄປແລ້ວ. ເອົ້າ ແຕ່ເວລານັ້ນຂ້າພະເຈົ້າເປັນນັກສຶກສາ ຂ້າພະເຈົ້າຮູ້ຈື່ໄດ້ໝົດ ເລື່ອງເຫດການເມື່ອໃດຮອດທຸກມື້ດຽວນີ້ ເລື່ອງຊະຕາກຳຂອງລາວນີ້ ເວົ້າຊື່ໆນີ້ລະ ຂ້າພະເຈົ້າຈື່ໄດ້ດີໝົດ. ເອົ້າ ຈັກວ່າຈັ່ງຊັ້ນລະ ອັນນີ້ກໍຝາກຫາພວກລູກພວກຫຼານ ຜູ້ໃດຫັ້ນທີ່ບໍ່ຮູ້ຫຍັງ ຈຶ່ງຟ້າວດ່າ ໃຫ້ທ່ານຄິດຄົ້ນຄວ້າເບິ່ງດີໆສາກ່ອນເບິດ. ອັນໃດມັນມີຄວາມເປັນມາຂອງມັນເບິດ ບໍ່ແມ່ນຢູ່ຊື່ໆຊິມາໄດ້ແບບນີ້ ມັນມີຄວາມເປັນມາເບິດ. ຢ່າວ່າຈັ່ງຊັ້ນ ອັນນັ້ນລະເຮົາຈຶ່ງຄວນແກ້ໄຂບັນຫາໄດ້. ບໍ່ແມ່ນເຮົາຊິຢືນແຕ່ຂ້າງດຽວ ເຮົາຕ້ອງເບິ່ງສອງຂ້າງ ຄວາມເປັນມາແນວໃດ ເຮັດແນວໃດ. ແມ່ນແລ້ວ ພັກລັດນີ້ເວົ້າເອົາແຕ່ຂ້າງໂຕ ເອົາແຕ່ອັນດຽວ ລູກຫຼານບໍ່ຮູ້ເລື່ອງແລ້ວ. ແຕ່ກ່ອນ 75 ເພິ່ນບໍ່ໄດ້ສອນ ບໍ່ໄດ້ເວົ້າ ໄດ້ວ່າຄວາມເປັນມາແນວໃດ. ຂ້າພະເຈົ້າຮູ້ເບິດນະ ແຕ່ກ່ອນ 75 ເປັນ ຫຼັງຈາກນີ້ມາເທົ່າໃດແລ້ວ ຂ້າພະເຈົ້າເຂົ້າໃຈເບິດ. ຊິເຮັດແບບໃດ ມັກແບບໃດເທົ່ານັ້ນລະ ເລືອກເອົາ. ເຂົ້າໃຈ. ເອົາ ຂໍໂຈະ ຂໍບົດສົນທະນາທ່ານບັນລັງ. ຈັນສີເດ້ ໝົດແລ້ວ ໝົດແລ້ວ ໝົດເວລາແລ້ວ. ໂອເຄ ທ່ານຜູ້ຊົມທາງບ້ານທີ່ເຄົາລົບ, ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ເປັນລາຍການປະຈຳສັບປະດາ ໃນວັນນີ້ ສັບປະດານີ້ ເວລາໄດ້ໝົດລົງແລ້ວ. ພວກເຮົາທັງສາມຄົນ ຂໍຈາກລາທ່ານຜູ້ຊົມທາງບ້ານໄປກ່ອນ. ຂໍຂອບໃຈ. ໂອກາດໜ້າພໍ້ກັນໃໝ່. ສະບາຍດີ. ສະບາຍດີ.